ຄວາມທຸກຂອງຜູ້ຍິງຫ້າປະການເນາະ. ຕັ້ງໃຈຟັງນຳກັນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນບໍລົມຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳ ອັນເປັນຫຼັກທຳຄຳສັ່ງສອນຂອງພະຊິນນະວອນ. ຂໍນອບນ້ອມແດ່ພະອະລິຍະສົງ ຜູ້ຊົງສິນຊົງທຳທັງຫຼາຍ. ຂໍຈະເລີນພອນ, ຈະເລີນສິນ, ຈະເລີນທຳ ອຸບາສົກ ອຸບາສິກາ ຜູ້ໃຝ່ສິນ, ໃຝ່ທຳ, ໃຝ່ຄຸນງາມຄວາມດີທັງຫຼາຍ. ນະໂອກາດຕໍ່ໄປນີ້ ກໍຂໍໃຫ້ພວກເຮົາທ່ານທັງຫຼາຍ ຟັງທຳດ້ວຍຄວາມເຄົາລົບເນາະ, ບໍ່ຍົກມືກໍໄດ້, ວາງມືໄວ້ໜ້າຕັກ, ເອົາມືຂວາທັບມືຊ້າຍ, ຕ້ອງທັບແຮງ, ປົງໄວ້ເບົາໆ, ທັບແຮງມັນແໜ້ນ, ແໜ້ນແລ້ວມັນເຮັດໃຫ້ໜັກ, ໜັກແລ້ວປວດແຂ້ງປວດຂາ. ກໍຟັງທຳດ້ວຍຄວາມເຄົາລົບ, ບໍ່ຍົກມືກໍໄດ້, ເຂົ້າໃຈຢູ່ບໍ່? ບາງຄົນເຂົ້າໃຈນະ ວ່າການຟັງທຳດ້ວຍຄວາມເຄົາລົບຈະຕ້ອງຍົກມື ບໍ່? ຕ້ອງຍົກມືຟັງຕັ້ງແຕ່ເພິ່ນເທດຈົນຈົບນະ. ແຕ່ທີ່ຈິງແລ້ວນະ ຄຳວ່າຄວາມເຄົາລົບ, ເຄົາລົບນະ ກໍຄືບໍ່ໃຫ້ສ້າງຄວາມວຸ່ນວາຍ, ໃຫ້ຢູ່ໃນກິລິຍາອາການສະຫງົບສະຫງ່ຽມ, ຈຽມຕົວ, ຈຽມຕົວຈຽມໃຈນະ. ກໍຄືເຮົາ ນີ້ ເຮົາປາມືໄວ້ໜ້າຕັກ, ນີ້ເປັນກິລິຍາອາການສະຫງົບ. ເວລາເຮົານັ່ງ ມັນກໍບໍ່ປວດມື, ບໍ່ປວດຂໍ້ປວດແຂນ, ນັ່ງໄດ້ດົນ. ຄັນເຮົາຍົກດົນຈັ່ງຊີ້ນີ້ ບາງເທື່ອມັນກໍປວດແຂ້ງເນາະ, ປວດແຂນ, ປວດຂໍ້ມື, ມັນກໍເກີດຄວາມລຳຄານ, ຈຶ່ງມັນຈະເກີດຄວາມອຶດອັດ, ເກີດຄວາມເບື່ອໜ່າຍໃນການຟັງ. ເພາະສະນັ້ນ ເອົາມືລົງໄວ້ ເປັນອາການກິລິຍາອາການສະຫງົບ ແລ້ວກະເປັນກິລິຍາອາການທີ່ງົດງາມ, ໜ້າເບິ່ງ, ໜ້າຊົມ. ແມ່ອອກປັນມາ ເງີຍຫົວຂຶ້ນແດ່ ກົ້ມຫຼາຍ ປວດຄໍເນາະ. ເຮົາກະບໍ່ກົ້ມເກີນໄປລະ ບໍ່ເງີຍເກີນໄປ, ບໍ່ຫຼຽວຊ້າຍຫຼຽວຂວາ, ນັ່ງຟັງດ້ວຍຄວາມເຄົາລົບເດ້. ວ່າ ອັນນີ້ເປັນກິລິຍາອາການທີ່ສະຫງົບ ເຫັນບໍ່? ເບິ່ງກໍໜ້າເບິ່ງໜ້າຊົມເດ້. ເບິ່ງກັນນີ້ ເປັນພະພຸດທະເຈົ້ານະ ຕາຮັກຕາແພງ ພະພຸດທະເຈົ້ານະ ຄົນທີ່ວ່າມີກິລິຍາອາການສະຫງົບ ເຫັນຫາໄດ້ຍາກເດ້ ຄົນທີ່ຈະເຮັດໄດ້ ຈະເຂົ້າໃຈນະ ຈະວ່າຈະຍອມລົດທິດຖິມານະໃນການເຮັດ. ເພາະສະນັ້ນເຮົາມານີ້ ເຮົາຕ້ອງຝຶກກັນໄປເລື້ອຍໆເນາະ ຝຶກກັນໄປເລື້ອຍໆ ໂຕໃດຍັງບົກຜ່ອງ ຄູບາອາຈານກໍຈະຕັກຈະເຕືອນ ເຮົາກໍປ່ຽນແປງ. ນີ້ແຫຼະຄືການພາວະນານະ ພາວະນາ ຫຼືວ່າພັດທະນາ. ເວົ້າພາສາບ້ານເຮົາວ່າ ເຮົາຕ້ອງມີການສຶກສາ ແລະ ປ່ຽນແປງຕົວເອງໄປເລື້ອຍໆເດ້ ຈາກສິ່ງເກົ່າໆ ສິ່ງໃໝ່ໆນະ. ແຕ່ຕອນເຮົາຍັງນ້ອຍ ເຮົາຍັງນຸ່ງຊຸດຕົວນ້ອຍໆເນາະ ໃຫຍ່ກໍຍັງນຸ່ງຊຸດຕົວໃຫຍ່ເນາະ ກໍຍັງຈັກສວຍຈັກງາມ. ມັນກໍມີການປ່ຽນແປງພັດທະນາໄປເລື້ອຍໆ ໃຫ້ເຂົ້າກັບສະຖານທີ່ ເຂົ້າກັບບຸກຄົນ. ນີ້ຄືຄວາມເຄົາລົບ ເຄົາລົບໃນບຸກຄົນ ເຄົາລົບໃນສະຖານທີ່ ບໍ່ ຈັກບໍ່ສະຖານທີ່ ວັດ ບໍ່ມັກສຽງດັງ ເຮົາເຂົ້າມາເຮົາກໍບໍ່ໃຊ້ສຽງດັງນະ. ສະຖານທີ່ຕ່າງໆ ເຄົາລົບ ໃຫ້ສຶກສາກ່ອນ ເຄົາລົບ. ເພາະສະນັ້ນເຮົາມາມື້ນີ້ເປັນຕາສະອອນເນາະ ນັ່ງສະຫງົບສະຫງຽບເບິ່ງ ຈະເຈີຄວາມທຸກຂອງຜູ້ຍິງຫ້າປະການເຂົ້າໄປອີກບໍ່ນະ. ໜຶ່ງ ເຂົ້າເລື່ອງເລີຍເດ້ ຍົກບຸກຄະລະທິຖານຂຶ້ນມາເລີຍແຫຼະ. ຄວາມທຸກຂອງຜູ້ຍິງຫ້າປະການ ມີໃຜນີ້ເຄີຍຟັງ? ມື້ນັ້ນໄດ້ເວົ້າໄປຄ່າວໆ ມີຫຍັງແດ່ ໃຜແດ່ຈື່ນະ? ສິ່ງທີ່ຜູ້ຍິງເຄີຍປະສົບພົບພໍ້ມາໃນຊີວິດຕົວຈິງນະ. ແຕ່ວ່າຜູ້ຊາຍຄືຊິບໍ່ຖາມດອກ ເພາະວ່າເພິ່ນບໍ່ຮູ້ ເພິ່ນບໍ່ຮູ້ ເພິ່ນບໍ່ເຄີຍເປັນ ແລ້ວເພິ່ນກໍບໍ່ເຂົ້າໃຈພ້ອມນະ ບໍ່ເຂົ້າໃຈນະ. ຄັນຖາມກໍງົງເລີຍແຫຼະ ສ່ຳໄກ່ຕາແຕກ ບໍ່ເຫັນຮຸ່ງເລີຍ. ແຕ່ຜູ້ຍິງຖາມແລ້ວໜ້າຈະເຂົ້າໃຈ. ໜຶ່ງ ມີຫຍັງແດ່? ຄວາມທຸກຂອງຜູ້ຍິງ ໃຜໄດ້ຈື່? ຮະ? ໜຶ່ງ ໄຫວ້ພະ. ເອົາຄວາມຈິງ ຄວາມຈິງທີ່ປາກົດຢູ່ຕົງໜ້ານະ ບໍ່ໜ້າອາຍນະ ເປັນຄວາມຈິງ. ແລະ ຢ່າຫາວ່າຄູບາເວົ້າໃຫ້ໃດ ຢ່າຫາວ່າຄູບານີ້ຊອກຮູ້ຊອກເຫັນ ເວົ້າເອົາໃສ່ວ່າຊັ້ນນະ ບໍ່ແມ່ນເດ້. ພະພຸດທະເຈົ້າເພິ່ນໄດ້ຕັດໄວ້ຄວາມທຸກຂອງຜູ້ຍິງຫ້າປະການ ທີ່ຜູ້ຊາຍບໍ່ເຄີຍພົບພໍ້ ແລະ ບໍ່ເຄີຍເປັນ ແລະ ບໍ່ເຂົ້າໃຈນະ. ເພາະສະນັ້ນຄູບາຈະສະແດງໂທດ ໂທດຄືຄວາມທຸກຂອງຜູ້ຍິງ ວ່າເຮົາເປັນຜູ້ຍິງ ເຮົາຈະຕ້ອງໄດ້ຮັບຄວາມທຸກຫ້າຢ່າງ. ໜຶ່ງ ເປັນປະຈຳເດືອນ ເຫັນບໍ່? ທຸກບໍ່? ທຸກເດ້. ໜ້າອາຍໝູ່ພ້ອມ ໄປຫຼິ້ນໄປທ່ຽວກໍບໍ່ກ້າ ຢູ່ແຕ່ບ້ານແຕ່ເຮືອນນະ. ບາງເທື່ອປະຈຳເດືອນມາ ປົກກະຕິສໍອີກແຫຼະ ເຫັນບໍ່? ເຈັບທ້ອງ ປ້າ ອີ່ພໍ່ອີ່ແມ່ນະ. ຜູ້ຊາຍບໍ່ເຄີຍເປັນ ເພິ່ນຍິ້ມໄດ້ ແຕ່ຜູ້ຍິງຜູ້ເປັນມັນຍິ້ມໄດ້ ມັນຍິ້ມໄດ້ບໍ່ລະ? ຍິ້ມບໍ່ໄດ້ ໄອກໍບໍ່ດັງ ເຈັບກະດໍ້ ແມ່ນບໍ່? ໜ້າໄຂ່ໜ້າບວມເດ້ ບໍ່? ເພິ່ນເອີ້ນຕອນນັ້ນວ່າເລືອດ ການຂັບຖ່າຍເລືອດເດ້ ການຂັບຖ່າຍເລືອດເກົ່າອອກ. ເຫັນບໍ່? ຜູ້ຍິງຈະເປັນຜິວພັນຜ່ອງໃສ ເພາະເຂົາໄດ້ຖ່າຍເລືອດ ບໍ່? ເຂົາຈະເປັນຜິວແບບອ່ອນໂຍນ ເປັນຄົນທີ່ສວຍງາມເດ້. ກໍໄດ້ຂັບຖ່າຍເລືອດທຸກເດືອນ ບໍ່? ເພິ່ນເອີ້ນວ່າປະຈຳເດືອນ ຄືເປັນທຸກເດືອນແມ່ນບໍ່? ຈຶ່ງເອີ້ນວ່າປະຈຳເດືອນ ບໍ່? ຄືພາສາບ້ານເຮົາກໍວ່າ ຜູ້ຍິງນີ້ເຂົາຈະຖ່າຍເລືອດ ຖ່າຍເລືອດນະ ອອກທຸກເດືອນ ເພິ່ນເອີ້ນວ່າປະຈຳເດືອນ. ມັນກໍບໍ່ໄດ້ແມ່ນຂອງທີ່ໜ້າອາຍເດ້ ເປັນປົກກະຕິ ເປັນທຳມະດາຂອງຜູ້ຍິງທຸກຄົນເລີຍແຫຼະນະ. ຈັກໜ້ອຍຊິວ່າ ຄູບາບໍ່ເຄີຍເປັນ ຄືຮູ້ລະອຽດແທ້ນະ. ພະພຸດທະເຈົ້າເພິ່ນໄດ້ຕັດໄວ້ນະ ເລີຍໄດ້ເອົາມາກ່າວສູ່ກັນຟັງ. ອັນນີ້ຄືເປັນຄວາມທຸກຂໍ້ທີໜຶ່ງແມ່ນບໍ່? ເອົາຟັງນຳກັນເດ້ ຄູບາກໍບໍ່ຈື່ເບິດເດ້ ເພາະຄູບາກໍບໍ່ໄດ້ເປັນເດ້ນະ. ໜຶ່ງນີ້ເປັນປະຈຳເດືອນແມ່ນບໍ່? ທຸກບໍ່? ທຸກບ່ອນໃດ? ເຈັບທ້ອງແມ່ນບໍ່? ໄປກໍໜ້າອາຍ ອອກແຕ່ບ້ານແຕ່ເຮືອນ ໄປຫຼິ້ນນຳໝູ່ຄູ່ກໍໜ້າອາຍ ເຮົາເປັນປະຈຳເດືອນນະ. ສອງມາເປັນໃດ? ເປັນຫຍັງອີກ? ສອງມາ ໃຜແນ່ຈື່? ແມ່ນ ສອງມານີ້ຖືພາ ເຫັນບໍ່? ເມື່ອເຮົາແຕ່ງງານກັບສາມີພັນລະຍານະ ສ້າງຄອບຄົວ ຖືພາ ຖືພາທຸກບໍ່? ຮະ? ຈະລຸກຈະເດີນຈະເຫີນຈະຍ່າງກໍລຳບາກ ອຸ້ມທ້ອງ ໂອ້ ຍາກເດ້. ຕອນນີ້ນີ້ ຜູ້ເປັນແມ່ນະ ກຳລັງອຸ້ມທ້ອງ ສ່ຽງຊີວິດເດ້ ເອົາຊີວິດໄປຝາກໄວ້ກັບລູກແຫຼະ ຮັກລູກ ຫວງລູກແຫຼະ ແພງລູກ ບໍ່? ຕອນນີ້ຫັ້ນ ແມ່ຈະໄດ້ຊື່ໃໝ່ເດ້ ຈະໄດ້ຊື່ວ່າຫຍັງ? ສຸນທາລີບໍ່? ເປັນຜູ້ທີ່ຮັກລູກ ແພງລູກ ເປັນຜູ້ໃຫ້ລູກເກີດແຫຼະ ເປັນຜູ້ຖືພາ ຖືຄັນ ຖືທ້ອງ. ຕອນນີ້ຈະໄດ້ ແມ່ນີ້ມີຫຼາຍຊື່ນະ ເພາະວ່າຊື່ນຳນີ້ແຫຼະ ກິລິຍາອາການທີ່ເຮົາຖືພານີ້ກໍທຸກແລ້ວແມ່ນບໍ່? ກິນກໍຄະລຳພ້ອມເດ້ເນາະ ແມ່ນບໍ່? ຖືກິນຜັກຂາກໍ ໂອ້ຍ ບໍ່ໄດ້ແລ້ວບາງຄົນ ຖືກິນກະທຽມກໍບໍ່ໄດ້ບາງຄົນ ກິນນີ້ຄະລຳເດ້ ການຍ່າງໄປຍ່າງມາກໍລຳບາກ ຖືພາ. ອັນນີ້ຄືຄວາມທຸກຂອງຜູ້ຍິງນະ ຜູ້ຊາຍບໍ່ເຄີຍເປັນນີ້ເພິ່ນສະບາຍແຫຼະ ໄປມາສະບາຍເນາະ. ຜູ້ຍິງນີ້ຍາກໄປເນາະ ເປັນປະຈຳເດືອນກໍທຸກແຫຼະ ຖືພາກໍທຸກ ເຫັນບໍ່? ມີຫຍັງ ຄອດອີກ ອັນນີ້ເຫັນບໍ່? ທຸກຢູ່ບໍ່ຄອດມັນ ເຈັບທ້ອງຈົນຊິຕາຍ ເບັ່ງຕາສວດຕາດູນເນາະ. ຜູ້ໃດບໍ່ເຄີຍເປັນນີ້ລະວັງໂລດແຫຼະ ເຫັນບໍ່? ກຽມໂຕໄວ້ໂລດແຫຼະ ແນວເຮົາເປັນໃຜເພິ່ນ ເຫັນບໍ່? ກຽມໂຕໄວ້ໂລດແຫຼະ ແນວເຮົາຊິໄດ້ເປັນໃຜເພິ່ນ ຊິໄດ້ອອກຈາກບ້ານຈາກເຮືອນ ນີ້ທຸກແລ້ວໃດ໋ ວ່າຈະຕ້ອງຕຽມໂຕ ຕຽມຈິດຕຽມໃຈແຫຼະ ໄປຢູ່ກັບແມ່ຍ່າພໍ່ປູ່ນະ ກັບອ້າຍຜົວ ພໍ່ຜົວ ແມ່ຜົວ ເຈົ້າຊິເຮັດແນວໃດ ຈັ່ງຊິເຂົ້າຫາເພິ່ນໄດ້ ນີ້ ຈັກຊິຄືແມ່ເຮົາຈັກບໍ່ນະ. ເຈົ້າຈົນທຸກແລ້ວ ໄປນີ້ບໍ່ໄດ້ຢູ່ບໍ່ໄດ້ເຊົາເລີຍຈ້ະ ຕື່ນແຕ່ເດິກໆ ເປັນຄົນຂີ້ຄ້ານກໍຕ້ອງຕື່ນເດິກ ໜຶ້ງເຂົ້າເປົ່າໄຟ ປັດກວາດເຮືອນເດ້ ຊັກເຄື່ອງໃຫ້ພໍ່ຜົວແມ່ຜົວ ປະຕິບັດເໝືອນກັບເທວະດາ ຈັ່ງເອົາຊະນະໃຈພໍ່ຜົວແມ່ຜົວໄດ້ເດ້. ມັນບໍ່ງ່າຍເດ້ ເຮົາອອກຈາກບ້ານຈາກເຮືອນ ເຫັນບໍ່? ຊິໄປນະ. ເພິ່ນວ່າຕຽມໂຕໄວ້ ແນວເຮົາເປັນໃພ້ເພິ່ນວ່າ. ເພາະສະນັ້ນຕຽມໂຕເລີຍແຫຼະ ຜູ້ໃດຈະສ້າງຄອບສ້າງຄົວ ຕຽມໃຈພ້ອມເດ້. ຕ້ອງຍອມຮັບສະພາບສະຖານະການເລີຍ. ຈາກຄົນຂີ້ຄ້ານກໍຈະໄປເປັນຄົນດຸ, ຈາກຄົນທີ່ເວົ້າດັງເວົ້າຫຼາຍ ກໍຈະເປັນຄົນທີ່ສະຫງົບສະຫງຽມຄຽມຄົມເລີຍ. ນັ່ງຢູ່ບໍ່ເປັນດອກພວກນີ້ນະ, ຈະທິກໆໄທໆ ເຮັດອີ່ຫຍັງກໍບໍ່ຄັກໃນຫູໃນຕາ, ຈະປັດກວາດມ້ຽນ ລ້າງຖ້ວຍລ້າງບ່ວງ. ເປັນຄົນບໍ່ເຄີຍປັດບໍ່ເຄີຍກວາດກໍປັດກວາດໄດ້ບັດນີ້, ໄປຝຶກເບິດແຫຼະວ່າ. ຝຶກເບິດ ຕອນເຮົາໄປຢູ່ນຳແມ່ຍ່ານຳພໍ່ປູ່ ເຮັດຫຍັງກໍຢ້ານແຕ່ເພິ່ນຮ້າຍເພິ່ນຕິ, ຢ້ານບໍ່ຖືກອົກຖືກໃຈວ່າ. ທຸກໄດ໋ນີ້ນະ, ແຕ່ສຸດທ້າຍກໍໄດ້ດີຍ້ອນທຸກຫັ້ນແຫຼະ. ຜູ້ຍິງກໍດີ ກໍບໍ່ໄດ້ປະໝາດໄດ້ແຫຼະ, ກໍຍ້ອນຄວາມທຸກນີ້ແຫຼະເຮັດໃຫ້ຜູ້ຍິງດີນະເນາະ. ເພາະເຂົາເຫັນຄວາມທຸກແລ້ວເຂົາບໍ່ປະໝາດນະ, ເຂົາໄດ້ເຂົ້າໃຈ. ຜູ້ຊາຍມັນປະໝາດ ມັນບໍ່ຄ່ອຍເຫັນຄວາມທຸກ ມັນເພີດເພີນນີ້ວ່າ. ນີ້ຄືທີສອງ ຄວາມທຸກຂອງຜູ້ຍິງຄອດ. ຄອດແລ້ວເຮັດຈັ່ງໃດຕໍ່ບັດນີ້? ຮະ? ຄອດແລ້ວກໍຢູ່ໃຜ? ບໍ່ແມ່ນຄອດແລ້ວໄປກິນເບຍ ບໍ່ແມ່ນໃດ. ຄອດແລ້ວໄປເຊຍໝໍລຳ ບໍ່ແມ່ນໃດ. ຄອດແລ້ວກໍໄປເຕັ້ນນຳ ກິນເບຍນີ້ເມົາ. ບໍ່ເອົາໄດ໋ແບບນັ້ນ. ຊຸມື້ນີ້ເອົາແລ້ວ ຊຸມື້ນີ້ ບໍ່ ຊຸມື້ນະ ບາງຄົນ ເອົາ ບາງຄົນເຂົາຄອດໂຮງໝໍເດ້ ບໍ່ໄດ້ພໍເທົ່າໃດເດ້. ຄັນວ່າຢູ່ໃຜບ້ານເຮົາກໍຍັງບໍ່ທັນປອດໄພຊ້ຳ. ເອົາເບຍມາກິນກໍແລ້ວ ໄປຫຼິ້ນໄປກິນ ປະລູກນ້ອຍໆໃຫ້ພໍ່ໃຫ້ແມ່ລ້ຽງກໍມີນະ. ຄືເຂົາບໍ່ໄດ້ສົນໃຈຊຸມື້ນີ້. ບັດນີ້ເຮົາເຮັດຈັ່ງໃດ? ຄອດແລ້ວຢູ່ໃຜ ຢູ່ໃຜເດືອນ 5 ທຸກບໍ່? ຮ້ອນບໍ່ເດືອນ 5? ປາ ອີ່ພໍ່ອີ່ແມ່ເນາະ ຄວາມຮ້ອນ ຈັກຊິບໍ່ທຸກຊິຢູ່ບໍ່? ຂະໜາດຜູ້ບໍ່ໄດ້ຢູ່ໃຜນີ້ກໍຍັງຮ້ອນແລ້ວນະ, ແຕ່ເຈົ້າຢູ່ໃຜນີ້ ເອົາເບິ່ງເຈົ້າ ແມ່ນບໍ່? ຮ້ອນຢູ່ ຮ້ອນເດືອນ 5 ກໍພໍແຮງ ຮ້ອນອາກາດ ໝູ່ຍັງມາດັງໄຟໃສ່ອີກ ບໍ່ ແລ້ວມາອົບອີກ ເຮັດຈັ່ງໃດ? ກິນນ້ຳຮ້ອນອີກ ເອົ້າ ຕາຍຄັກ ປາກເປື່ອຍປາກໂປ່ງ ລີ້ນຫົດເບິດແລ້ວຈ້ະ. ກິນນ້ຳຮ້ອນບໍ່ໄດ້ ກຳບໍ່ດີງ່າຍອີກ ສໍອີກແລ້ວບາດນີ້. ຈະແມ່ນມັນທຸກກະດໍ້ເນາະ ເປັນຜູ້ຍິງ ວ່າ ມີແຕ່ທຸກທັງນັ້ນເລີຍແຫຼະເນາະ. ທຸກຢູ່ບໍ່? ຢາກກິນຢູ່ບໍ່ນ້ຳຮ້ອນນະ? ຢາກນອນຢູ່ບໍ່ຢູ່ໄຟນະ? ຢາກບໍ່ຢາກກໍລອງເບິ່ງ ຄັນໄດ້ ມັນຕ້ອງໄດ້ຢູ່ແຫຼະນະ. ເພາະຄວາມປາດຖະໜາຂອງຜູ້ຍິງນີ້ ເມື່ອໄດ້ສ້າງຄອບສ້າງຄົວແລ້ວ ປາດຖະໜາອັນທີໜຶ່ງກໍຄືຢາກໄດ້ລູກ ເຫັນບໍ່? ຄວາມປາດຖະໜາຂອງຜູ້ຍິງແມ່ນບໍ່? ໃຜບໍ່ຢາກໄດ້? ວ່າເຂົາຢາກໄດ້ລູກ. ເມື່ອເຂົາໄດ້ລູກມາແລ້ວ ເຂົາຊື່ຫຍັງ? ໂທຫະລິນີ ແປວ່າຜູ້ມີໃຈສອງ. ເລີ່ມຈະນອກໃຈພໍ່ແລ້ວແຫຼະ. ມີລູກແລ້ວເລີ່ມຈະນອກໃຈພໍ່ແລ້ວໄດ໋. ແຕ່ທຳອິດນີ້ໃຫ້ພໍ່ເຕັມຮ້ອຍ. ເມື່ອໄດ້ລູກມາແລ້ວ ແບ່ງໃຫ້ລູກມັນ. ລູກກໍຮັກ ພໍ່ກໍຮັກແຫຼະ. ເພິ່ນເອີ້ນວ່າໂທຫະລິນີ ຜູ້ມີໃຈສອງ. ຖ້າຖືວ່າສຸນັນຕິ ແປວ່າຜູ້ໃຫ້ລູກເກີດ. ເຮົານີ້ເປັນຜູ້ຍິງ ຊື່ວ່າສຸນັນຕິ ຕອນທີ່ໃຫ້ລູກເກີດ. ສຸນັນຕິ ຫຼືວ່າສຸເນນຕິ ເປັນຜູ້ໃຫ້ລູກເກີດອອກມາ ເປັນຜູ້ໃຫ້ຊີວິດລູກ ເຫັນບໍ່? ຕໍ່ມາໄດ້ລູກແລ້ວກໍຊື່ວ່າໂທຫະລິນີ ເປັນຜູ້ມີໃຈສອງ. ບັດເລີ່ມນອກໃຈພໍ່ແລ້ວ ມາແບ່ງໃຈໃຫ້ກັບລູກ ຮັກລູກແລ້ວບັດນີ້ ເລີ່ມຈະຮັກລູກແລ້ວ ເຫັນບໍ່? ໜຶ່ງ ທຸກເປັນປະຈຳເດືອນ, ສອງ ທຸກຖືພາຄາທ້ອງ, ສາມ ຕຽມໂຕໄວ້ ແນວເຮົາເປັນໃພ້ເພິ່ນ ຊິອອກຈາກບ້ານຈາກເຮືອນ ໄປຢູ່ບ້ານຜົວ ຢູ່ນຳແມ່ຜົວ ພໍ່ຜົວກໍທຸກແຫຼະ ຕ້ອງກຽມໂຕເຮົາ ກຽມຈິດກຽມໃຈ ເຫັນບໍ່? ສີ່ເດ້ ທຸກເພາະຫຍັງ? ຢູ່ໄຟອີກ ກິນນ້ຳຮ້ອນ ປາດໂທ້ ເນາະ ທຸກຢູ່ບໍ່? ກິນນ້ຳຮ້ອນ ໂອ້ຍ ປາກເປື່ອຍປາກໂປ່ງເດີເຈົ້າ ຊິວ່າເດືອນ 5 ພ້ອມນະ. ອັນນີ້ຄືຄວາມທຸກ. ຂໍ້ທີຫ້າເດ້ ແມ່ນຫຍັງ? ຂໍ້ທີຫ້າແມ່ນຫຍັງ? ມີໃຜຈື່? ຈື່ຢູ່ບໍ່? ເປັນປະຈຳເດືອນ ບໍ່? ຫຍັງອີກ? ຖືພາ ຄອດລູກ ຢູ່ໄຟ ແລ້ວກະເປັນລູກສະໃພ້ ທຸກເດ້ນີ້ ຫ້າປະການ ທຸກແລ້ວແມ່ນບໍ່? ຕ້ອງກຽມໃຈໄວ້ເລີຍເດີເຮົາ ເຫັນບໍ່? ເຫັນບໍ່? ແມ່ນ ເຮົາກໍແຮ່ງທຸກໄປອີກນະ. ເພາະສະນັ້ນ ຕຽມຈິດຕຽມໃຈໄວ້ເລີຍນະ. ຕຽມໄວ້ຢູ່ບໍ່ເຮົາ? ຕຽມທຸກຫັ້ນນະ ຕຽມທຸກໄວ້ຫ້າປະການນະ ນະ. ຈົວກໍທຸກຢູ່ບໍ່? ທຸກຢູ່ບໍ່ຫ້າປະການ? ຈົວກໍ ຫຼືວ່າຈົວກໍຖືຜ້າ? ເອົາ ຢ້ານວ່າຈົວຢາກໜາວນະ ເພິ່ນຢາກນອນຜິງໄຟກິນນ້ຳຮ້ອນວ່າຊັ້ນ. ຈົວບໍ່ໄດ້ຖືຜ້າເນາະ ສະແດງວ່າຈົວບໍ່ໄດ້ທຸກແລ້ວຊະນະ. ອັນນີ້ຄືເຮົາລຳບາກ ເອົາຊີວິດຕອນນັ້ນ ຊີວິດກັບລູກນີ້ ແບບຄວາມຕາຍໃກ້ຕະຫຼອດເລີຍເດ້. ຄັນກິນຂອງຜິດນີ້ ໂອ້ ບາງເທື່ອບາງຄົນກໍຮູ້ລູກ ເຫັນບໍ່? ກິນຂອງຜິດ ເບື່ອເມົາເດ້. ບາງເທື່ອຍ່າງໄປກໍມື່ນລົ້ມ ກໍໂອກາດຕາຍຕອນນັ້ນກໍ ໂອ້ ອັນຕະລາຍຂະໜາດ. ຕ້ອງຄຽມຄົມລະມັດລະວັງ. ສັງເກດແມ່ຄົນຖືພາ ເຂົາເອີ້ນວ່າຄົນມານ. ເປັນຫຍັງຄືເອີ້ນວ່າຄົນມານ? ນະ ກໍຄືມັນໃກ້ກັບຄວາມຕາຍນະ ໃກ້ກັບຄວາມຕາຍ ເພາະໄປມາມັນລຳບາກ ຄັນມື່ນຄັນລົ້ມ ໂອກາດຕາຍມັນມີໄດ້ງ່າຍ. ເພິ່ນເອີ້ນວ່າຄົນມານ ຄົນຖືພາຄາທ້ອງ ໄປມາລຳບາກ ເພິ່ນຈະບໍ່ຢາກໃຫ້ໄປໃສ ຢາກໃຫ້ຢູ່ແຕ່ບ້ານແຕ່ເຮືອນ ມັນສ່ຽງອັນຕະລາຍນະ. ສອງມາ ສ່ຽງຕອນຄອດນະ ບາງຄົນກໍລູກຕາຍ ບາງຄົນກໍແມ່ຕາຍຕອນຄອດ ສ່ຽງ ບາງຄົນກໍສະຫຼົບຫຼັບໄປເລີຍ ຕາຍ. ຕຽມໃຈໄວ້ໂລດໄດ໋ເຮົາ ເຫັນບໍ່? ອັນນີ້ຄືສ່ຽງ ສ່ຽງການຢູ່ການກິນ ການໄປການມາ ແມ້ແຕ່ຄອດ ເຫັນບໍ່? ກໍຍັງສ່ຽງອັນຕະລາຍເດ້ ມັນບໍ່ງ່າຍເດ້. ແຕ່ວ່າຄວາມທຸກຂອງຜູ້ຍິງນີ້ ມັນທຸກ ທຸກຫ້າປະການ ຄືຜູ້ຊາຍບໍ່ເຄີຍທຸກ ເຂົາບໍ່ເຂົ້າໃຈນະ ເຂົາບໍ່ເຂົ້າໃຈ. ແມ້ແຕ່ເປັນປະຈຳເດືອນນີ້ກໍ ໂອ້ ທຸກບໍ່ແມ່ນນ້ອຍເດ້ ທຸກເດືອນ ທຸກເດືອນເນາະ ເປັນທຸກເດືອນ ທຸກເດ້. ເຈັບທ້ອງທິດໜຶ່ງເພິ່ນວ່າ ຫຼື 2 ທິດຈຶ່ງເຊົາ ບາງຄົນ 2-3 ມື້ ບາງຄົນເປັນທິດນະ ບໍ່ງ່າຍເດ້ ແມ່ນບໍ່? ທຸກໃດ໋ ເຊື່ອບໍ່ທຸກ ໂສດາເອີຍ ເຈົ້າ ໂສດາດ້ວຍ ດອມຄຸນພໍ່ແມ່ ແມ່ນຢູ່ບໍ່? ທຸກໃດ໋ ແມ່ນບໍ່? ຢາກທຸກຢູ່ບໍ່? ຢາກທຸກຢູ່ບໍ່ ໂສດາ? ບໍ່ຢາກທຸກ ບໍ່ຢາກທຸກແລ້ວບໍ່ຕ້ອງເອົາມັນ ບໍ່ຕ້ອງມີມັນ. ການຢາກມີຢາກເປັນມັນນຳມາເຊິ່ງຄວາມທຸກນະ. ແຕ່ເຮົາເຫັນປະໂຫຍດ ພະພຸດທະເຈົ້າຕັດໄວ້ນີ້ ທຸກຄົນເຫັນປະໂຫຍດທັງນັ້ນເລີຍແຫຼະ ບໍ່ໄດ້ແມ່ນໄດ້ເຫັນແກ່ຕົວ ແຕ່ເຫັນປະໂຫຍດ. ມີໃຜບໍ່ເຫັນປະໂຫຍດໃນນີ້? ຮະ? ມີໃຜບໍ່ເຫັນປະໂຫຍດ? ທຸກຄົນນີ້ຕ້ອງການປະໂຫຍດທັງນັ້ນເລີຍແຫຼະ ແມ່ນບໍ່? ໄປເຮັດງານຕ້ອງການປະໂຫຍດຫຍັງ? ຮະ? ແລກປ່ຽນ ຢາດເຫື່ອເທແຮງເຮົາໄປ ຄືຊັບສົມບັດ ເງິນຄຳ ນຳມາໃຊ້ ນັ້ນຄືປະໂຫຍດທີ່ເຮົາຕ້ອງການ. ພໍ່ແມ່ນີ້ໄດ້ລູກມາຕ້ອງການປະໂຫຍດຫຍັງ? ບໍ່ວ່າເດ້ ພໍ່ແມ່ຊິບໍ່ຕ້ອງການ ພໍ່ແມ່ນີ້ຕ້ອງການສູງສຸດແຫຼະ ຕ້ອງການປະໂຫຍດຈາກລູກນະ ແຕ່ເຮົາບໍ່ຮູ້ເສີຍ ເຮົາກໍຕ້ອງການປະໂຫຍດຈາກພໍ່ແມ່ເຊັ່ນດຽວກັນນີ້ ຕ່າງຄົນຕ່າງຕ້ອງການປະໂຫຍດນຳກັນທັງນັ້ນເລີຍ. ພີ່ແລະນ້ອງກໍຕ້ອງການປະໂຫຍດນຳກັນອີກ. ຕ້ອງການປະໂຫຍດຫຍັງ? ເຮົາຮູ້ບໍ່? ພໍ່ຕ້ອງການປະໂຫຍດຫຍັງຈາກເຮົາ? ແລະ ຄັນພໍ່ແມ່ຕາຍກໍຕ້ອງການປະໂຫຍດຈາກລູກຄືຫຍັງ? ຄືໃຫ້ລູກສືບທອດມູນມໍລະດົກ. ນັ້ນແຫຼະຄືປະໂຫຍດທີ່ເພິ່ນຕ້ອງການ. ຍາມເຈັບໄຂ້ໄດ້ປ່ວຍກໍຕ້ອງການປະໂຫຍດຈາກລູກຄືຫຍັງ? ໃຫ້ລູກມາດູແລ. ຄົນຢູ່ໃກ້ຊິດເດ້ ຈະໄດ້ດູແລສະໜິດກັນໄດ້ງ່າຍ ໄດ້ທັນການທັນເວລາ ທັນເຫດການ ເຫັນບໍ່? ເມື່ອຕາຍໄປແລ້ວກໍຕ້ອງການປະໂຫຍດອີກ ໃຫ້ລູກເຮັດບຸນຫາ. ພໍ່ແມ່ຕ້ອງການຈາກລູກ ລູກໄດ້ຕ້ອງການຈາກຫຍັງ? ຈາກພໍ່ແມ່. ພໍ່ແມ່ຕາຍກໍຕ້ອງການມູນມໍລະດົກເປັນຜູ້ສືບທອດເດ້ ລູກກໍດີ ແມ່ນບໍ່? ຕ້ອງການຢູ່ບໍ່? ບໍ່ຕ້ອງການກິນຫ້ຳແລ້ວ ກິນຫ້ຳແລ້ວບໍ່ໄດ້ມູນມໍລະດົກ. ບາງຄົນພໍ່ແມ່ຕາຍ ຍາດແຍ່ງກັນເລີຍມູນມໍລະດົກ ເຫັນບໍ່? ຂາຍກໍມີ ຄົນກໍຜິດຖຽງກັນກໍມີ ມູນມໍລະດົກນະ ຄືເຂົາບໍ່ເຂົ້າໃຈເດ້. ພໍ່ແມ່ເພິ່ນກໍເບິ່ງເດ້ ເບິ່ງລູກທຸກຄົນ ຜູ້ໃດສົມຄວນທີ່ຈະໄດ້ ຜູ້ໃດສົມຄວນທີ່ຈະບໍ່ໄດ້ ເພິ່ນກໍເບິ່ງລູກທຸກຄົນນະ ແບ່ງໃຫ້ບໍ່ສະເໝີກັນ. ບາງຄົນນະແບ່ງໃຫ້ສະເໝີ ແຕ່ແບ່ງໃຫ້ຕາມຖານະນີ້ບໍ່ສະເໝີເດ້. ບາງຄົນບໍ່ສົມຄວນໄດ້ກໍບໍ່ໄດ້ ບາງຄົນສົມຄວນໄດ້ກໍໄດ້ນະ ເພິ່ນກໍເບິ່ງຄືກັນ. ແຕ່ວ່າໄດ້ຫັ້ນໄດ້ ໄດ້ທຸກຄົນ ແຕ່ວ່າຜູ້ໃດເຮັດດີກໍໄດ້ດີຫັ້ນແຫຼະນຳເພິ່ນ ຢູ່ໃກ້ຊິດເພິ່ນ ປະນີປະນອມ. ມາເວົ້າເລື່ອງຄວາມທຸກຂອງຜູ້ຍິງອີກ ຍັງບໍ່ຈົບ ຂໍເພີ່ມອີກ. ຕອນເຮົາເປັນລູກສະໃພ້ນະ ຈະຍົກບຸກຄະລະທິຖານຂຶ້ນມາກ່າວໃຫ້ຟັງ ເພາະເປັນອຸທາຫອນ. ບາງເທື່ອເຮົາ ອະນາຄົດເຮົາມັນບໍ່ແນ່ນະ ອາດຈະໄດ້ສ້າງຄອບຄົວ ອາດຈະມີລູກມີຫຼານ ອາດຈະໄດ້ໄປຢູ່ບ້ານຜົວເມຍຜົວນະ ຈະຕ້ອງເຮັດແນວໃດ? ມີພາມ ລາວຮັກລູກເດ້ ລູກສາວ ລູກສາວດຽວ ລູກສາວລາວງາມພ້ອມເນາະ ລາວກໍເປັນຄົນມີຖານະແດ່ນະ ມີຖານະແດ່. ເຮັດຈັ່ງໃດເນາະບາດນີ້ ລູກສາວໃຫຍ່ແຫຼະ ຕາມປະເພນີກໍໃຫຍ່ແຫຼະ ອາຍຸ 18 19 20 ຂຶ້ນໄປແຫຼະ ຈະຕ້ອງໄດ້ສ້າງຄອບຄົວນະ ຈະຕ້ອງໄດ້ແຍກບ້ານແຍກເຮືອນຈາກພໍ່ຈາກແມ່ແຫຼະ. ຄັນບໍ່ແຍກກໍຈະຕ້ອງໄດ້ສ້າງຄອບຄົວແຫຼະ ໃຫ້ເຂົາເປັນທີ່ເພິ່ງຂອງຕົນເອງນະ ໃຫ້ເຂົາເປັນຫຼັກເປັນຖານ. ຄັນວ່າຢູ່ແຕ່ກັບພໍ່ໄປຕະຫຼອດ ກັບແມ່ໄປຕະຫຼອດ ບໍ່ໄດ້ແຫຼະ. ຄັນພໍ່ແມ່ຕາຍໄປນີ້ ລູກກໍບໍ່ມີຜູ້ຊິເບິ່ງດູແລ ຢູ່ຜູ້ດຽວນະ. ຄືພໍ່ຕ້ອງການປະໂຫຍດຈາກລູກເຂີຍ ເວົ້າງ່າຍໆກໍໄດ້. ຕ້ອງການປະໂຫຍດຈາກຫຍັງ? ເວລາລູກເຮົາບໍ່ສະບາຍ ກໍອາໄສລູກເຂີຍນີ້ ອາໄສຜົວເຂົານັ້ນແຫຼະ ຊິເບິ່ງແຍງກັນ ອຸ້ມຊູກັນຍາມລຳບາກ ຍາມມີບັນຫາ ເຂົາຈະຊ່ວຍເຫຼືອກັນ ຍາມເວລາທີ່ເຮົາບໍ່ຢູ່ ເຮົາຕາຍຈາກລູກສາວໄປນະ. ພໍ່ແມ່ຄິດໄວ້ເບິດໃດ໋ ອະນາຄົດຂອງລູກ. ກໍເລີຍສົນທະນາກັບເມຍ ພໍ່ກໍນີ້ ສົນທະນາກັບແມ່ ແມ່ກໍເຫັນດີ ລູກສາວກໍໃຫຍ່ແລ້ວນະ ກໍເລີຍເຫັນດີ ກໍເລີຍ ໂອ້ ວ່າຊິໄດ້ໃຜເນາະມາເປັນລູກເຂີຍນະ ຈັກໃຜຊິຄູ່ຄວນກັບລູກສາວເຮົາ. ລູກສາວເຮົາພັດຢູ່ແຕ່ບ້ານ ຢູ່ແຕ່ເຮືອນ ຢູ່ແຕ່ນຳພໍ່ແມ່ນະ ຊິອອກໄປບ້ານຫຼິ້ນທ່ຽວຄືຄົນອື່ນກໍໜ້າອາຍ ເຫັນຜູ້ຊາຍກໍຕື່ນຢ້ານແລ້ວນະ ຄົນບໍ່ເຄີຍອອກຈາກບ້ານຫັ້ນນະ. ຄົນບໍ່ເຄີຍຂີ່ຊ້າງກໍຢ້ານແຍງມັນພາຕົກ ຄົນບໍ່ເຄີຍຂີ່ຄົກກໍຢ້ານສາກກະເບືອມັນພາເຕັ້ນ ວ່າອາຍ ຕື່ນເຕັ້ນ ບໍ່ກ້າຮອດໄປສູ່ໜ້າຜູ້ບ່າວ. ໂອ້ຍ ພໍ່ແມ່ເຫັນ ຊິໄດ້ຜົວນຳເຂົາຢູ່ບໍ່ເດ ລູກຂ້ອຍ ເຫັນຜູ້ຊາຍກໍຢ້ານກໍອາຍນະ ບໍ່ກ້າຮອດລົມ ບໍ່ກ້າເວົ້າແຫຼະ. ເລີຍຊິເຂົ້າໃຈກັນ ເລີຍຊິມັກຮັກກັນແນວໃດ? ຜູ້ໃດກໍໄດ້ ລູກ ຄັນວ່າ ຄັນພໍ່ແມ່ມັກ ລູກກໍມັກ. ວ້າ ລູກສາວຄືໃຈດີແທ້ວະ ວ່າ ມີຢູ່ບໍ່ເຮົາ? ມີຢູ່ບໍ່? ພໍ່ແມ່ເລືອກໃຫ້ຄົນໃດກໍໄດ້ ພໍ່ແມ່ມັກລູກກໍມັກ ພໍ່ແມ່ຮັກລູກກໍຮັກ ພໍ່ແມ່ແພງລູກກໍແພງ ຄືຢູ່ບໍ່? ອັນນີ້ຄືເຊື່ອພໍ່ແມ່ ຄົນດີນະ ເຮັດນຳພໍ່ແມ່ທຸກສິ່ງທຸກຢ່າງ ພໍ່ແມ່ກໍໄວ້ເນື້ອເຊື່ອໃຈ ອອກໄປກໍບໍ່ມີບັນຫາດອກລູກເຮົາ ເພາະເປັນຄົນດີ ຢູ່ນຳເຮົາກໍບໍ່ໄດ້ເຄີຍສ້າງບັນຫາ. ແຕ່ວ່າເປັນຄົນແບບຂີ້ອາຍ ເກີ້ເຂີນ ບໍ່ຄ່ອຍເຂົ້າຫາຄົນ ກໍເລີຍບໍ່ຄ່ອຍມີໝູ່ມີພວກ ບໍ່ໄດ້ໄປຫຼິ້ນໄປກິນຫັ້ນນະ. ເມື່ອປະກາດສະໝັກໂຕລູກເຂີຍນະ ເລີຍໄດ້ມາ ກໍໄດ້ບ້ານດຽວກັນຫັ້ນແຫຼະ ບໍ່ໄກບໍ່ໄກດອກ ພໍໄກບິນຕົກຫັ້ນນະ. ກໍເລີຍນະ ໃຫ້ເມຍ ໃຫ້ສົນທະນາກັບເມຍວ່າ ເມຍກໍເຫັນດີ ເຫັນດີອີກແລ້ວ ເມຍກໍດີ ຢາກໃຫ້ລູກສາວໄດ້ເປັນຕົວເອງນະ ເປັນທີ່ຫຼັກ ເປັນຫຼັກປັກຖານຕົນເອງ ກໍເລີຍນະ ໃຫ້ແຕ່ງງານ. ກ່ອນຊິແຕ່ງງານນີ້ ກຳຊັບລູກສາວຄັກແນ່ໃດ໋ ແມ່ນີ້ກຳຊັບລູກສາວຄັກແນ່ເລີຍ. ເວົ້າງ່າຍວ່າຖ່າຍທອດວິຊານະ ຖ່າຍທອດວິຊາທີ່ແມ່ນະເຄີຍປະສົບພົບພໍ້ມານະ ຖ່າຍທອດວິຊາໃຫ້ລູກສາວລາວ ຄືບອກແນະນຳກັນວ່າ ເຈົ້າໄປຢູ່ນະ ທຸກໃດ ບໍ່ຄືຢູ່ນຳພໍ່ນຳແມ່ເດ້ລູກເອີຍ. ເຈົ້າຊິອອກຈາກບ້ານຈາກເຮືອນ ຕຽມຈິດຕຽມໃຈໄດ໋ ຕຽມໂຕໄວ້ ແນວເຮົາເປັນໃຜເພິ່ນໃດ໋ ໄປຢູ່ພຸ້ນ ຈັກພໍ່ຜົວແມ່ຜົວເພິ່ນຊິເປັນແນວໃດນະ ເພິ່ນເປັນແນວໃດກໍໃຫ້ເຈົ້າອົດເຈົ້າທົນຢູ່ເດີນະ. ຄັນທົນບໍ່ໄຫວກໍມາຢູ່ນຳພໍ່ນຳແມ່ນະ. ຄືອິນເດຍນີ້ ອິນເດຍຈະເປັນຄົນແຕ່ງເດ້ ຜູ້ຍິງຈະແຕ່ງເອົາຜູ້ຊາຍນະ ຄົນອິນເດຍ ບໍ່ຄືຄົນລາວ ຄົນລາວນີ້ຜູ້ຊາຍແຕ່ງເອົານະ ແຕ່ງເອົາດີກໍໄຄຢູ່ດອກ ບາງຄົນແຕ່ງເອົາມາເອົາດ່າເອົາຊ້ຳ ໂຢນະ ກໍເລີຍວ່າ ບໍ່ໄດ້ວ່າແຕ່ນ້ຳ ຕອນຮອດບໍ່ມີອັນນັ້ນ ອັນນັ້ນ ແຕ່ຄົນອິນເດຍນີ້ເຂົາແຕ່ງເອົານະ ເຂົາມັກເຮົານີ້ເຂົາແຕ່ງແຫຼະ ເທົ່າໃດກໍດີ ຜູ້ຍິງແຕ່ງເອົາ ແຕ່ງມາແລ້ວເຮັດແນວໃດ? ສົມເຂົາແຕ່ງເດ້ ແຕ່ງມາແລ້ວຜູ້ຍິງຢູ່ບ້ານຢູ່ເຮືອນນະ ຢູ່ກັບລູກ ຢູ່ກັບໜ້າທີ່ບ້ານເຮືອນ ຜູ້ຊາຍຈະຕ້ອງອອກຫາກິນ ທຳງານຄ້າຂາຍ. ສັງເກດຄົນອິນເດຍ ສ່ວນຫຼາຍມີແຕ່ຜູ້ຊາຍໄປທຳມາຫາກິນ ຜູ້ຍິງຢູ່ບ້ານ ໂອ້ຍ ສ່ຳນາງຟ້າເນາະ ແຕ່ໄປຢູ່ບ້ານເຮັດຄືຊິງາມຂະໜາດ ໄປເບິ່ງກໍບໍ່ໄດ້ເຫັນງາມ ຄົນອິນເດຍກໍ ມັນແດດ ມັນຮ້ອນ ຜິວດຳ ຜິວຂາວຄຳ ຜິວດຳ. ຄົນລາວຕາກແດດ ເຮັດວຽກເຮັດງານ ຍັງຂາວງາມນະ. ແລ້ວກໍຕຽມໂຕເຊື່ອຟັງຄວາມແມ່ ແມ່ແນະນຳໃຫ້ລູກສາວ. ໂອ້ ຕັດສິນໃຈຄັກແລ້ວບໍ່ລູກ? ຕັດສິນໃຈຄັກແລ້ວ ພໍ່ແມ່ພ້ອມນະ ລູກກໍພ້ອມ. ລູກສາວນີ້ກໍແສນດີຂະໜາດເລີຍ ພໍ່ແມ່ເວົ້າຄຳໃດກໍເອີເນາະນຳນະ. ຫາໄດ້ຢູ່ໃສເຮົາ? ບໍ່ເຄີຍຂັດພໍ່ແມ່ເລີຍ. ລູກກໍລູກສາວດຽວນະ ໄປຢູ່ນຳພໍ່ຜົວແມ່ຜົວນີ້ ມັນບໍ່ງ່າຍໃດ໋ ຕຽມໂຕເດ້ ເຈົ້າຊິຕື່ນສວຍກໍບໍ່ໄດ້ເດ້ລູກເອີຍ ຕ້ອງຕື່ນກ່ອນພໍ່ ຕື່ນກ່ອນພໍ່ຜົວແມ່ຜົວເດ້ ດຶງເຂົ້າເປົ່າໄຟເຮັດກິນ ເຫັນບໍ່? ຜົວໄປຫາກິນຫາຢາກມາ ເຈົ້າກໍຕ້ອງຮູ້ຈັກຕ້ອນຮັບ ຮູ້ຈັກມ້ຽນເຄື່ອງຢູ່ຂອງກິນ ຊັກເຄື່ອງໃຫ້ຜົວ ຊັກເຄື່ອງໃຫ້ພໍ່ຜົວແມ່ຜົວ. ເພິ່ນຈະວ່າເຮືອນສາມນ້ຳສີ່ ເຫັນບໍ່? ຕ້ອງຮູ້ຈັກເຮືອນສາມນ້ຳສີ່ສາກ່ອນເດ້ ຈັ່ງອອກຈາກບ້ານຈາກເຮືອນໄປສ້າງຄອບຄົວນະ. ຄັນບໍ່ຮູ້ຈັກເຮືອນສາມນ້ຳສີ່ນີ້ ພິນາດເລີຍແລ້ວ ເຮົາກໍຈິບຫາຍເລີຍແຫຼະຊີວິດນີ້ ໄປຢູ່ນຳພໍ່ຜົວແມ່ຜົວໂດນເລີຍແຫຼະ ເຫັນນະ ໂດນກັນເທດເລີຍແຫຼະ ຕື່ນມາຍາມເຊົ້ານີ້ ສາມີເຈົ້າ ໂອ້ ແມ່ຍ່ານີ້ຈົມເກັ່ງແທ້ວ່າຊັ້ນ ໂອ້ຍ ຈະໄດ້ລູກໃພ້ຢູ່ດົນຢູ່ນານແລ້ວ ໂອ້ຍ ມັນລຶ້ງເຄີຍ ລູກໃພ້ກໍຢາກເທດຄືກັນໄດ໋ບັດນີ້ ຟັງແມ່ຍ່າເທດຫຼາຍແລ້ວ ລູກໃພ້ກໍຢາກເທດແຂ່ງໄດ໋ບັດນີ້. ເພາະສະນັ້ນຕ້ອງຮູ້ຈັກເຮືອນສາມນ້ຳສີ່ ເຫັນບໍ່? ຮູ້ຈັກເອົາໃຈພີ່ໃຈນ້ອງ ໃຈພໍ່ໃຈແມ່ ໃຈໝູ່ເພື່ອນມິດສະຫາຍທີ່ມາຢ້ຽມຢາມ. ເຮືອນສາມມີຫຍັງແດ່? ອັນແລກຄືເຮືອນຜົມເດີລູກສາວເດີ ເຮືອນຜົມເຈົ້ານັ້ນ ຢ່າຊິກຶກຊຶກກັກຊາກເດ້ ຕື່ນມາຕ້ອງສ່ວຍໜ້າຫວີຜົມເຂົ້າມັນດີໆງາມໆເດ້ ບໍ່? ຄັນເຮັດບໍ່ດີບໍ່ງາມ ພໍ່ແມ່ຜົວເພິ່ນເວົ້າໃຫ້ເດ້. ໂອ້ ຕອນຍັງເປັນໜຸ່ມເປັນສາວນະ ເອົາກັບລູກເຂີຍຄືຈັ່ງເຮັດຈົບເຮັດງາມ ບັດມາຢູ່ບ້ານເຮັດຈັ່ງໃດ? ຕຶກຊຶກຕຶກຊັກຢູ່ ໂອ້ຍເນາະ ເຫັນບໍ່? ເພາະສະນັ້ນເກົາຜົມ ຫວີຜົມເຮັດດີງາມໆ ເຫັນບໍ່? ຢ່າເຮັດໃຫ້ເພິ່ນເບິ່ງແລ້ວໜ້າສະອິດສະອຽນ ໜ້າອາຍແຫຼະ ເຮົາໄປຢູ່ນຳເພິ່ນ. ເຮືອນຜົມ ຕໍ່ມາຫຍັງ? ເຮືອນນອນ ບ່ອນຢູ່ບ່ອນນອນ ຕ້ອງມ້ຽນ ປັດກວາດເຮັດສະອາດເດ້ ບໍ່ແມ່ນຊິປະມະຍຸມະຍະ ເຮັດ ໂອ້ຍ ບໍ່ເປັນຕານອນເດ້. ເຮົາເປັນລູກໃພ້ນີ້ຕ້ອງຮັບເໝົາງານເລີຍແຫຼະ ເຫັນບໍ່? ຄັນຜູ້ໃດຂີ້ກຽດຂີ້ຄ້ານກໍຕ້ອງດຸແຫຼະ ໄປເອົາແຕ່ໃຈບໍ່ໄດ້ ໄປຢູ່ບ້ານພໍ່ຜົວແມ່ຜົວ ຕ້ອງຄິກໆໄທໆ ຈັດແຈງທຸກຢ່າງເລີຍແຫຼະ. ບ່ອນຢູ່ບ່ອນນອນນີ້ຕ້ອງປາດຕ້ອງກວາດເດ້ ຕ້ອງຕົກຕ້ອງລ້າງ ເປັນຜ້າຫົ່ມ ເປັນຜ້າຫົ່ມ ເປັນມຸ້ງ ເປັນສົບໝອນ ເປັນສິ່ງຕ່າງໆທີ່ເຮົາພໍຕົກພໍລ້າງໄດ້ ຕ້ອງທຳຄວາມສະອາດເດ້. ເຮືອນຜົມ ເຮືອນສາມເດ້ ສອງ ເຮືອນນອນ ບ່ອນນອນ ສອງ ສາມເດ້ ເຮືອນຫຍັງ? ເຮືອນຄົວ ຕ້ອງເຮັດກິນເປັນໄດ໋. ຊິໄປເປັນລູກສະໃພ້ໝູ່ ເປັນລູກສະໃພ້ແມ່ຍ່າ ເຮັດກິນບໍ່ເປັນກໍສໍ້ອີ່ແລ້ວເຮົາໄດ໋ ເຫັນບໍ່? ເຈີແມ່ຍ່າ ແມ່ຍ່າໃຈດີໃຄໄດ໋ ສອນແນະນຳ. ຖືກຜູ້ບໍ່ໃຈດີນີ້ລະນະ ເຂົາເວົ້າໃຫ້ ເຂົາດູຖູກເຮົາ. ເພາະສະນັ້ນລູກນີ້ຈະໄປຢູ່ນຳພໍ່ຜົວແມ່ຜົວ ໄປຢູ່ນຳເພິ່ນ ຕ້ອງຮູ້ຈັກສິ່ງເຫຼົ່ານີ້ ເຫັນບໍ່? ແມ່ຖ່າຍທອດວິຊາໃຫ້ ເພື່ອຫຍັງ? ເພື່ອໃຫ້ລູກນະເຮັດຖືກຕ້ອງ ແລະບໍ່ໃຫ້ມັນມີນັ້ນເລື່ອງບາດໝາງມາຫາພໍ່ແມ່. ແນວເຂົາເວົ້າມານະ ສົ່ງຂ່າວມາ ມັນກໍ ພໍ່ແມ່ກໍເກີດຄວາມອັບອາຍ ເຫັນບໍ່? ໃຫ້ລູກສາວແຕ່ງງານອອກເຮືອນ ທຳໜ້າ ລູກສາວຍັງບໍ່ຮູ້ຈັກໜ້າທີ່ເລີຍນະ ແມ່ນບໍ່? ໜ້າອາຍເດ້ ພໍ່ແມ່ ເຮົາກໍໜ້າແຕກພຸ້ນແຫຼະ ເຮົາກໍບໍ່ເປັນຄືກັນ ພໍ່ແມ່ກໍບໍ່ໄດ້ສອນເດ້. ເພາະສະນັ້ນຕ້ອງຖ່າຍທອດວິຊາແຫຼະ ແມ່ນີ້ ຖ່າຍທອດວິຊາໃຫ້ລູກນະ. ເຮືອນຄົວຕ້ອງຮູ້ຈັກຄົວຢູ່ຄົວກິນເດ້ນະ ຕ້ອງເຮັດກິນເປັນ ເຮັດກິນກໍສັງເກດເດ້ ຜົວມັກກິນແນວໃດ ພໍ່ຜົວແມ່ຜົວມັກກິນເຄັມກິນຈາງກິນນົວກິນຫວານກິນສົ້ມ ເຮົາຕ້ອງສັງເກດເດ້ ເພາະວ່າເຮົາຈະໄດ້ເຮັດຖືກໃຈ ເຮັດຖືກເຈີເດ້. ເພິ່ນຈັ່ງວ່າເອົາໃຈພໍ່ຜົວແມ່ຜົວ ເຮັດໃຫ້ມັນຖືກອົກຖືກໃຈ ເຮັດໜ້າທີ່ຂອງເຮົາມັນລຽບຮ້ອຍ ເຮົາຢູ່ສະບາຍ. ເຂົາເຫັນເຂົາກໍຍ້ອງ ຄົນຮູ້ຈັກໜ້າທີ່ ໄດ້ລູກສະໃພ້ກໍສ່ຳເທວະດາ ເຂົາກໍວ່າ ແມ່ນບໍ່? ເອົ້າ ຮູ້ຈັກຫາ ຮູ້ຈັກເຮັດ ຈັກຫາ ຈັກທຳ ຈັກສ້າງເດ້ ເປັນຄົນວ່ອງໄວ ສະຫຼຽວສະຫຼາດ ຮູ້ຈັກເອົາໃຈພໍ່ຜົວແມ່ຜົວ ເອົາໃຈພີ່ນ້ອງຂອງຜົວ ວ່າໂທ້ນະ. ຄັນມີເປັນຮ້ອຍ ເຂົາກໍຊິຮັບກັນຢູ່. ຕ່ສ່ວນຫຼາຍເຮັດຈັ່ງໃດ? ຜູ້ດຽວມັນກໍຍັງກັດກັນແຕ່ລະມື້ເນາະ ມັນບໍ່ຖືກກັນຫັ້ນນະ ມັນກັດກັນ. ເອົາໄປເອົາມາ ຜົວເມຍເອງກໍຢູ່ນຳກັນບໍ່ໄດ້ ຜິດກັນ. ຄືເຮົາບໍ່ໄດ້ທຳໜ້າທີ່ເດ້ ເຫັນບໍ່? ເຮົາບໍ່ໄດ້ທຳໜ້າທີ່ ຢູ່ນຳກັນບໍ່ໄດ້. ເຮືອນສາມ ຈື່ບໍ່? ເຮືອນຜົມ ຕ້ອງຫວີ ຕ້ອງລ້າງ ຕ້ອງສາ ຕ້ອງມັດ. ເຮືອນນອນ ເຮືອນຢູ່ເຮືອນເຊົາ ເຮືອນນອນ ຕ້ອງປັດ ຕ້ອງກວາດ ຕ້ອງເຊັດ ຕ້ອງຖູ ຕ້ອງລ້າງ ຕ້ອງຊັກ ເຮັດໃຫ້ເປັນລະບຽບຮຽບຮ້ອຍ. ບາດນີ້ເຮືອນຫຍັງ? ເຮືອນຄົວ ຕ້ອງເຮັດຢູ່ເຮັດກິນເດ້ ຫາຢູ່ຫາກິນເດ້ນະ. ອັນນີ້ຄືເຮືອນສາມ. ນ້ຳສີ່ເດ້ນະ ນ້ຳສີ່ມີບໍ່? ນ້ຳໃຊ້ເຮົາມີແລ້ວບໍ່ ຢູ່ເຮືອນນະ? ຕັກໃສ່ແລ້ວບໍ່? ອູນະ ແມ່ຍ່າໃຊ້ໂລດໃດ ໄປຢູ່ນະ ເຈົ້າຕ້ອງເບິ່ງ ນ້ຳໃຊ້ນະ ຕ້ອງໃຫ້ມີ ຢ່າໃຫ້ຂາດເດ້ ນ້ຳໃຊ້ ນ້ຳອາບ ນ້ຳກິນ. ນີ້ ຊຸມື້ນີ້ສະບາຍ ໂປ້ງຂຶ້ນມາໂລດ ເຂົ້າຫ້ອງນ້ຳ ຢ່າໃຫ້ມັນເບິດເດ້ ຕ້ອງໃສ່ເພີ່ມຕະຫຼອດນີ້ ເຮົາຕ້ອງເບິ່ງ ຕ້ອງລ້າງອີກໃຫ້ສະອາດ. ນ້ຳໃຊ້ ນ້ຳດື່ມນ້ຳກິນເດ້ ກໍຕ້ອງເຮັດໃຫ້ຮຽບຮ້ອຍ ນ້ຳດື່ມນ້ຳກິນ ນ້ຳໃຊ້ ນ້ຳກິນ ນ້ຳຫຍັງອີກ? ເຮືອນສາມ ນ້ຳສີ່ ມີຢູ່ບໍ່? ມີຫຍັງນ້ຳໜຶ່ງ? ຄິດຊ່ອຍກັນເບິ່ງ ໃຜຈື່? ນ້ຳໃຊ້ ນ້ຳກິນ ນ້ຳຫຍັງ? ລ້າງມື ຮະ? ລ້າງມືແມ່ເຖົ້າ ພໍ່ເຖົ້າ ແລະ ຫັ້ນແຫຼະນ້ຳໃຊ້ ນ້ຳໃຊ້ ແລະ ນ້ຳອາບ ນ້ຳລ້າງມືລ້າງຕີນນະ ນ້ຳເຊັດນ້ຳຖູນະ ນ້ຳໃຊ້ ນ້ຳກິນກະນ້ຳເຮົາເອົາມາກິນ. ບໍ່ຈື່ນ້ຳໜຶ່ງລະ ຈື່ນ້ຳສຸດທ້າຍ ນ້ຳໃຈ. ໂຕນີ້ຂາດບໍ່ໄດ້ ນ້ຳໃຈຈະຕ້ອງມີ. ມີຫຍັງ? ເວລາໝູ່ຜົວພໍ່ຜົວນະ ຈະຕ້ອງມີນ້ຳໃຈເດ້. ຄັນເຮົາມີນ້ຳໃຈ ຢູ່ນຳກັນບໍ່ໄດ້ເລີຍແຫຼະ. ເວລາໝູ່ແຂກມາໃນງານນີ້ ເຮົາຈະຕ້ອງມີນ້ຳໃຈ. ນ້ຳໃຈນີ້ ຕ້ອນຮັບ ຕ້ອນຮັບເປັນຢ່າງດີເດ້. ໝູ່ຜົວມາຫຼິ້ນມາຫຍັງນີ້ ຕ້ອງເອົານ້ຳມາສູ່ ມາຕ້ອນຮັບ ໃຫ້ໝູ່ມາ ໝູ່ມາແຕ່ທາງໄກເດ້ ເຂົາຈະຕ້ອງເມື່ອຍ ຢາກບໍ່ຢາກກະເປັນລະບຽບວິໄນ. ເຮົາຈະຕ້ອງເອົາອອກມາທັກທາຍສະບາຍດີ ຖາມຂ່າວຄາວໝູ່ເພື່ອນຂອງຜົວທີ່ມາຢ້ຽມຢາມ ຫຼືວ່າເປັນວຽກເປັນງານກໍຕາມ ເຮົາຈະຕ້ອງອອກມາທັກທາຍ ແລະ ມັນຕ້ອງມີຂອງຝາກຂອງຕ້ອນ ຄືນ້ຳ. ຄົນມາແຕ່ເມືອງແຕ່ໄກ ມີນ້ຳເອົາມາສູ່ກັນກິນ ນັ່ງພັກຜ່ອນຈັກໜ້ອຍຄຸຍກັນ. ຄັນວ່າຍັງບໍ່ທັນກິນເຂົ້າກິນນ້ຳ ເຮົາຕ້ອງເຮັດກິນເຮັດຢາກເດ້ມາສູ່. ເຮັດແບບນັ້ນ ໂອ້ຍ ໝູ່ຜົວມາເຫັນກັບເມຍໂຕຈະແມ່ນດີແທ້ໆ ວ່າຊັ້ນ. ຄຸຍລົມທັກທາຍນຳ ບໍ່ເປັນຄົນຂີ້ຄຸຍ ເຫັນບໍ່? ຈື່ແລ້ວນ້ຳທີສີ່ ຈື່ແລ້ວນ້ຳທີສີ່ນະ ນ້ຳທີສາມນະ ຈື່ແລ້ວ. ນ້ຳໃຊ້ ນ້ຳກິນ ແມ່ນຫຍັງ? ນ້ຳໂຕນີ້ຄືນ້ຳດີນະ ນ້ຳຍິ້ມແຍ້ມແຈ່ມໃສ ຢ່າຊິເຮັດໜ້າບູດອຶ້ງຕຶງໃສ່ກັນຫຼາຍນະ ຕ້ອງຍິ້ມແຍ້ມແຈ່ມໃສນະ. ນີ້ແຫຼະນ້ຳໃສບໍ່? ນ້ຳຫວານ ນ້ຳຫວານ ນ້ຳສະໜີກໍວ່າໄດ້. ຄົນເຮົາມັນມີສະໜີທີ່ຮອຍຍິ້ມ ເຮົາຍິ້ມເວົ້າມ່ວນໆນີ້ ນ້ຳວາຈາ ນ້ຳໂຕນີ້ ຍິ້ມມ່ວນ ຍິ້ມງາມໆ ເວົ້າມ່ວນໆນີ້ ປາດໂທ້ ຜົວດີໃຈເດ້ ພໍ່ປູ່ແມ່ຍ່າເຫັນກໍດີໃຈເດ້ ຮັກແພງ ເຫັນບໍ່? ບໍ່ວ່າແຕ່ວ່າໝູ່ຄູ່ມາແຕ່ທາງໄກເດ້ ແມ້ແຕ່ພໍ່ປູ່ແມ່ຍ່າ ຫຼືວ່າຜົວກໍຍັງຮັກແພງ ອ້າຍນ້ອງພີ່ນ້ອງກໍເຫັນຮັກແພງ. ຄົນມີສະໜີນະ ເວົ້າດີແລ້ວກໍຍິ້ມຫົວນະ ຮັກແພງ ບໍ່ເວົ້າກະໂຊກໂອກຫ້າງ ບໍ່ເວົ້າສຽງດັງ ບໍ່. ຕໍ່ມານ້ຳໃຈ ກໍຕ້ອງມີນ້ຳໃຈຕໍ່ກັນ ຮັກແພງກັນນະ ຕ້ອນຮັບໝູ່ຄູ່ຂອງຜົວທີ່ມາໃນບ້ານໃນເຮືອນຢ້ຽມຢາມນີ້ ຕາມຖານະຂອງເຮົາ. ຈື່ຢູ່ບໍ່? ເຮືອນສາມນ້ຳສີ່ ບໍ່? ຍາມກິນເຂົ້າ ຜົວແພງກິນກ່ອນ ເຫຼືອແຕ່ກ້າງ ເມຍຫຼ້າຊິຄ່ອຍເລັມ. ຕາຍຫ່າແລ້ວ ຜູ້ໄປຫາກິນຫາຢາກມາເຮັດຈົນເມື່ອຍຊິວ່າອີກ. ຜົນສຸດທ້າຍ ພໍ່ແມ່ຜົວກິນກ່ອນ ຜົວກິນກ່ອນ ເຈົ້າຂອງກໍໄດ້ກິນນຳຫຼັງ ມັນເບິດແລ້ວ ຫ້ວຍ ເຮັດຈັ່ງໃດ? ຈະໄດ້ລູກສະໃພ້ສູນເດ້ ວ່າຊິບໍ່ມີຄ່າເບິດເດ້ເນາະ. ບໍ່ແມ່ນ ຄຳເວົ້າພັງເພີຍຊື່ໆ ຄຳເວົ້າໃຫ້ເຮົານະປະນີປະນອມ ຮູ້ຈັກເຄົາລົບອ່ອນນ້ອມຖ່ອມຕົນ ບໍ່ເປັນຄົນກະເດຍກະດ້າງ ບໍ່ເປັນແຂງກະດ້າງຄືກ້າງປັກນະ. ກ້າງມັນປັກເຈັບຢູ່ບໍ່? ເ ຈັບປວດເດ້. ຄັນເຮົາກະດຶກກະດ້າງ ແຂງກະດ້າງ ໄປຢູ່ນຳພໍ່ຜົວແມ່ຜົວນະ ເພິ່ນກະບໍ່ສະບາຍໃຈນະ. ນະ ໃຫ້ເຮົານະປະນີປະນອມ ແຕ່ຍາມກິນເຂົ້າ ພໍ່ແພງກິນກ່ອນ ເຫຼືອແຕ່ກ້າງເມຍລະຊິຄ່ອຍເລັມ. ແຕ່ຊຸມື້ນີ້ ໂອ້ຍ ເມຍປາກເປັນຫຍັງ ຜົວນີ້ບໍ່ກິນດອກຕົວນີ້ ເພິ່ນໃຫ້ເມຍ ຜົວກໍບໍ່ກິນ ເມຍຖືເສັດເລີຍ ເຫັນບໍ່? ເມຍກໍສະຫຼາດເດ້ ຍົວະກິນຄືກັນຢູ່. ປົກກະຕິນີ້ເຂົາຈະໃຫ້ເມຍກິນ ໃຫ້ຜົວກິນກ່ອນ ມານັ່ງນີ້ ຜົວກິນຄຳໜຶ່ງສອງຄຳ ເມຍຈັ່ງຄ່ອຍກິນ ຄືເຄົາລົບ ເຂົາເຄົາລົບກັນປານນັ້ນເດ້. ຍາມວັນສິນນີ້ ຈະຕ້ອງແຕ່ງຂັນຫ້າ ແມ່ນ ເອົານ້ຳມາໄປລ້າງຕີນພໍ່ຜົວແມ່ຜົວ ກາບຂໍຂະມາລາໂທດເດ້. ເຂົາຈະຕ້ອງກາບ ເພິ່ນເອີ້ນວ່າສົມມາຂໍບຸນຂໍຄຸນ. ຄັນເຮັດແບບນີ້ ໂອ້ຍ ພໍ່ຜົວແມ່ຜົວໃຜຊິໄປຮ້າຍ ປະຕິບັດສ່ຳກັບເທວະດາ. ຂະໜາດລູກຊາຍເຂົາຍັງບໍ່ໄດ້ເຮັດປານນັ້ນ ບໍ່ ແຕ່ງຂັນຫ້າໄປກາບໄຫວ້ ສົມມາຂໍບຸນຂໍຄຸນ ທີ່ພໍ່ຜົວແມ່ຜົວນະ ຍອມຮັບເອົາເປັນລູກສະໃພ້ຮັກແພງເໝືອນລູກໃນທ້ອງໃນໄສ້ນະ ຍອມຮັບເຮົາມາຢູ່ນຳນະ ເປັນຄອບເປັນຄົວດຽວກັນ. ເຮົາຂໍບຸນຂໍຄຸນນຳເພິ່ນ ຮັກແພງ ໂອ້ຍ ເພິ່ນກໍຮັກກໍແພງແຫຼະ ທຸກສິນເດ້ເຮົາເຮັດ. ແລ້ວກ່ອນເຂົ້ານອນ ກ່ອນເຂົ້ານອນກໍກາບຕີນຜົວເດ້. ເອົ້າ ຄົນແຕ່ເກົ່ານະ ບໍ່ແມ່ນວ່າຕີນຢຽບອີ່ຫຍັງມາກໍບໍ່ໄດ້ ເຮົາກໍຕ້ອງ ເຮົາກໍຕຽມນ້ຳໄວ້ລະ ກ່ອນທີ່ ເພິ່ນວ່າກ່ອນຊິເຂົ້ານອນໃຫ້ລ້າງຕີນລ້າງມືມັນສະອາດເນາະ. ເພິ່ນກໍຕຽມນ້ຳລ້າງຕີນຜົວຮຽບຮ້ອຍ ເພິ່ນເຂົ້າໄປນອນ ກໍໄປກາບໄຫວ້ສົມມາ ເຫັນບໍ່ ສົມມາຜົວ. ເອົ້າ ຜົວກໍຮັກບາດນີ້ ບໍ່ ໃຜຊິໄປປາເມຍດີປານນັ້ນ ບໍ່ ປາກໍບ້າພຸ້ນແຫຼະ ປາກໍປາເຂົ້າບວດພຸ້ນແຫຼະ ປາກໍອອກຜະໜວດບວດໃນສາສະໜາ. ລູກ ບໍ່ໄດ້ລູກເດ້ຊະ ລູກໃຫຍ່ມາກໍໃຫ້ລູກໄປບວດ ໃຫ້ມັນຍິ່ງຍວດໃນສິນໃນທຳນະ ເຮັດຈັ່ງໃດ ໃຫ້ມັນຈຳນຳຄຸນພໍ່ຄຸນແມ່ ພໍໄດ້ແກ່ພໍ່ຂຶ້ນສະຫວັນ ກ່ອມລູກເດ້ ຄາຖາກ່ອມລູກ ເຫັນບໍ່? ຜູ້ໃດໄດ້ລູກໄປກ່ອມ ກ່ອມໃຫ້ລູກນະບວດແຕ່ຢູ່ໃນທ້ອງພຸ້ນ ບໍ່ ເຈົ້າໃຫຍ່ມາໃຫ້ເຈົ້າໄປບວດ ຄັນເປັນຊາຍຈະໄປບວດ ຄັນເປັນຍິງໃຫ້ເຈົ້າຫຍັງຊະ ໃຫ້ເຈົ້າໄປໄຫວ້ ໄປກາບໄປໄຫວ້ພະເດ້ ລົງຟັງເທດຟັງທຳຄືເຮົາ ໃຫ້ທານຮັກສາສິນ ເຫັນບໍ່? ເຮັດຫຍັງຄືໃຫ້ລູກໄປບວດ? ກໍໄດ້ຍິ່ງຍວດໃນສິນໃນທຳ ພໍຈຳນຳຄຸນພໍ່ຄຸນແມ່ ພໍໄດ້ແກ່ດຶງຂຶ້ນສະຫວັນ ເຫັນບໍ່? ກ່ອມລູກນອນເດ້ ສຽງທົນໆ ຂີ້ຍ່ຽວໃສ່ແມ່ ລ້ຽງລູກນ້ອຍຈັ່ງມັນຍາກມັນຊານະ. ຜົນສຸດທ້າຍລູກຊິປະ ແມ່ຊິປະລູກແມ່ໄປບວດ ເຫັນບໍ່? ນະ ຄືຄົນແຕ່ກ່ອນນະ ເຫັນບໍ່? ເຂົາອັນນັ້ນ ເຂົາສອນລູກແຕ່ຢູ່ໃນທ້ອງໃນໄສ້ ເບິ່ງຕິ ຢາກໃຫ້ລູກໄປບວດ ຄັນເປັນຜູ້ຊາຍ ເຫັນບໍ່? ໃຫຍ່ຂຶ້ນມາ ຄັນເປັນຜູ້ຍິງ ໃຫ້ເຈົ້ານັ້ນໄປກາບໄປໄຫວ້ ເປັນບຸນເປັນກຸສົນເດ້ ເຫັນບໍ່? ເພາະສະນັ້ນ ຄົນແຕ່ກ່ອນນະ ກ່ອມລູກ ມັນມີຄຳປິດສະໜາທຳນະ ເຫັນບໍ່? ພໍອອກໄປນາຈັ່ງໃດ ຊຸມື້ນີ້ກ່ອມລູກແນວໃດ? ຊຸມື້ນີ້ນະ ພໍ່ເຈົ້າໄປນາໃຊ່ ຂີ່ລົດອີແຕນນະ ແມ່ເຈົ້າຢູ່ບ້ານກໍຊິມີແຟນໃໝ່ ເຫັນບໍ່? ຊຸມື້ໃດຊະ ພໍ່ເຈົ້າຢ່າກັບມາໄວນະ ຄັນກັບມາໄວແລ້ວຊິພໍ້ເດ້ ຊິພໍ້ກັນໃນບ້ານໃນເຮືອນ ເຫັນບໍ່? ຈັ່ງໃດ ຄັນແມ່ບໍ່ລວຍກໍຊິຊື້ຫວຍເດີຫຼານະ ນະ ຄັນວ່າມັນລວຍຊ້າ ພໍ່ຊິຄ້າຢາບ້າເອົາເດີ ເພິ່ນວ່າ. ໂອ້ ແຮງຄັກຂະໜາດ ພໍ່ແມ່ ແມ່ນຢູ່ບໍ່ຊຸມື້ນີ້? ເອົ້າ ມັນເປັນແບບນັ້ນເດ້ຊຸມື້ນີ້. ແຕ່ກ່ອນເປັນແນວໃດ? ແຕ່ກ່ອນນີ້ ພໍ່ໄປນາເອົາປາມາປ້ອນ ແມ່ເຂົ້າມ້ອນໄດ້ປາສວນມອນ ສຽງອອນຊອນມັນລຸກມັນຕື່ນນະ ລູກນ້ອຍໄຫ້ງຸ້ມໄຕ້ກະບອງນະ ລູກນ້ອຍໄຫ້ງຸ້ມໄຕ້ກະບອງ ແລະທີ່ທາງທີ່ທ່ຽງມາເບິ່ງລູກເດ້ ສຽງທົນໆ ຂີ້ຍ່ຽວໃສ່ແມ່ ເຫັນບໍ່? ເພິ່ນກ່ອມລູກນະ ລ້ຽງລູກນ້ອຍມັນຍາກມັນຊາ ປາມັນໄປບວດເລີຍ ປາລູກໄປບວດ. ແຕ່ກ່ອນນະກ່ອມລູກ ມັນມີປິດສະໜາທຳເດ້ ເຂົາກ່ອມ ບໍ່ຄືຊຸມື້ນີ້ໄດ໋ ບໍ່ ຊຸມື້ນີ້ ໂອ້ຍ ມັນໄດ້ແບບໃໝ່ແລ້ວເນາະ. ເພາະສະນັ້ນເຮົາ ສຶກສາໄວ້ ສຶກສາໄວ້ເດີ ສຶກສາໄວ້. ຈື່ຢູ່ບໍ່? ເອົ້າ ຄູບາໄປນີ້ ກ່ອມລູກນີ້ ພີ່ນາງເອົາໄປກ່ອມລູກໄດ໋. ເຂົາວ່າ ເຈົ້າໄດ້ບໍ່ຄາຖາກ່ອມລູກນະ? ບໍ່ໄດ້ດອກ ດຽວຄູບາຖ່າຍທອດໃຫ້. ຈະກ່ອມລູກ ອືຮຶ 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 ອື ນອນສະຫຼາຫຼັບຕາແມ່ຊິກ່ອມເດ້ ອືຮຶ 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 ອື ຈະກ່ອມລູກເດ້ ເຫັນບໍ່? ເອົ້າ ຄົນກ່ອມລູກເດ້. ນີ້ແມ່ນບໍ່ ເຂົາວ່າ ເຈົ້າກໍກ່ອມ ເຮັດຈັ່ງໃດ? ລ້ຽງລູກນ້ອຍມັນຍາກມັນຊາ ພໍ່ຢາກພາລູກແມ່ໄປບວດ ໄດ້ຍິ່ງຍວດໃນສິນໃນທຳ. ລາວກໍຈື່ເອົາ ລາວຈື່ເອົາ ລາວໄປກ່ອມລູກນ້ອຍໆ. ດຽວນີ້ລູກລາວ 3-4 ປີລະ ບໍ່ ພໍຄູບາຈັ່ງໃດ ຄູບາກໍຍົວະໃຫ້ມາບວດ ມາ ເຫັນບໍ່? ຄືເຮົາກ່ອມເຂົາແຕ່ຢູ່ໃນອູ່ນ້ອຍໆ ຈົນເຂົາຈື່ ໃຫຍ່ຊຸມື້ນີ້ ເຂົາຍັງຈື່ຄຳກ່ອມຂອງແມ່ມັນຕິ. ເພາະແມ່ເຄີຍກ່ອມນ້ອງອີກຕໍ່ມາ ກໍເລີຍວ່າ ເຈົ້າເຂົ້າໃຈບໍ່ຫຼ້າ ທີ່ແມ່ເຈົ້ານັ້ນກ່ອມ? ບໍ່ນະ. ເອົ້າ ແມ່ເຈົ້າບອກວ່າ ລ້ຽງເຈົ້ານະມັນຍາກມັນຊາ ສະແດງວ່າແມ່ເຈົ້ານັ້ນທຸກຍາກລຳບາກນຳເຈົ້ານະ ມັນບໍ່ໄດ້ໜ້ອຍເດ້ ກວ່າເຈົ້າຊິໄດ້ໃຫຍ່ມານະ ເຫັນບໍ່? ມັນຈະວ່າລ້ຽງລູກນ້ອຍມັນຍາກມັນຊາ. ປາລູກ ປາ ບັດນີ້ຢາກປາໄປບວດ ຢາກປາລູກນະໄປບວດເດ້. ຄັນເຈົ້າເປັນຊາຍໃຫຍ່ມານະ ໃຫ້ເຈົ້າໄປບວດ ບໍ່ ເປັນຫຍັງຄືໃຫ້ໄປບວດ? ເພາະຊິໄດ້ຍິ່ງຍວດໃນສິນໃນທຳ. ຄົນຢູ່ໃນສິນໃນທຳຊິຈະເລີນຫັ້ນນະ ພໍຈຳນຳຄຸນພໍ່ຄຸນແມ່ ຊິໄດ້ແກ່ພໍ່ແມ່ນະຂຶ້ນສະຫວັນ ເຫັນບໍ່? ເພິ່ນນັ້ນຈັ່ງວ່າໄດ້ລູກຜູ້ຊາຍມາຢາກໃຫ້ບວດ ບວດຕອບແທນບຸນຄຸນພໍ່ແມ່ ຕອບແທນບຸນຄຸນແມ່ນະ ຄືໄດ້ແກ່ຂຶ້ນສະຫວັນແນວໃດ? ພໍ່ແມ່ສະບາຍອົກສະບາຍໃຈ ບໍ່ໄດ້ເປັນທຸກເດືອດຮ້ອນນອນໃຈນຳລູກ ເພາະລູກເຂົ້າມາບວດຢູ່ໃນສິນໃນທຳ ລູກເປັນຄົນດີແລ້ວ ແມ່ນບໍ່? ກໍສ່ຳຂຶ້ນສະຫວັນທັງເປັນລະແມ່. ອັນນັ້ນຄືແກ່ແມ່ຂຶ້ນສະຫວັນ. ອັນນີ້ມັນມີຄວາມໝາຍເດ້ ທີ່ວ່າຄຳກ່ອມໄວ້ນະ. ເພາະສະນັ້ນເຮົາຈື່ໄວ້ເລີຍລະ ຈື່ໄວ້ເປັນບົດທ່ອງເລີຍລະ ວ່າມັນມີຄວາມໝາຍເດ້ ບໍ່ແມ່ນມັນຊິບໍ່ມີຄວາມໝາຍ. ສຽງທົນໆ ຂີ້ຍ່ຽວໃສ່ແມ່ ກໍແມ່ນຢູ່ບໍ່ລະ? ຈັກຂີ້ຈັກຍ່ຽວແລ້ວລູກນະ ເຫັນບໍ່? ໄຫ້ຂຶ້ນມາ ເຫັນບໍ່? ເຮັດຈັ່ງໃດແມ່ກໍຕື່ນຂຶ້ນມາເດິກທ່ຽງຄືນ ກໍງົມໄຕ່ກະບອງ ຕະກີ້ເຍືອງຫາລູກ ຂີ້ທັກຂີ້ໄທ ຄວາມລຳບາກ. ອັນນີ້ຄືກ່າວເຖິງຄວາມລຳບາກຂອງແມ່ທີ່ໄດ້ລ້ຽງລູກມາ ມັນຍາກມັນຊາສ່ຳໃດ ທຸກຍາກສ່ຳໃດ ເດິກທ່ຽງຄືນກໍຍັງບໍ່ໄດ້ນອນ ຕ້ອງລຸກຕື່ນຂຶ້ນມາຂີ້ທັກຂີ້ໄທ ຍາມນອນບໍ່ໄດ້ນອນ ຍາມກິນບໍ່ໄດ້ກິນເດ້. ຄົນຖືພາ ຄົນນັ້ນນະ ໄດ້ລູກນ້ອຍນະ ຍາມກິນນີ້ລູກມັກສໍ້ມັກລັງ ຍັງຈັກຂີ້ຈັກຍ່ຽວ ມາເທື່ອນີ້ໝູ່ກິນເບິດແລ້ວ ເຫັນບໍ່? ຍາມນອນອີກເດ້ ກຳລັງຊິນອນ ລູກຕື່ນອີກແລ້ວ ຕ້ອງກໍລຸກຕື່ນຂຶ້ນມາກ່ອມລູກນອນ. ມັນກໍເລີຍຈັ່ງວ່າມັນຍາກມັນຊາລ້ຽງລູກນ້ອຍນີ້ ພໍ່ຢາກປາໃຫ້ ພໍ່ຢາກປາລູກແມ່ໄປບວດ ໃຫ້ໄປບວດໃນສາສະໜາຊະ ເປັນລູກພະລູກເຈົ້ານີ້ ແມ່ກໍສະບາຍອົກສະບາຍໃຈ ປາໄດ້ຢູ່ບໍ່? ທານລູກເຂົ້າບວດນີ້ໄດ້ບຸນຫຼາຍເດ້. ເຫັນບໍ່ອ້າຍ? ອ້າຍຖາມອ້າຍວ່າ ທານຢູ່ບໍ່ລູກນີ້? ລູກໃຫຍ່ນະ 3-4 ປີແລ້ວ ຄູບາຊິເອົາໄປນຳ. ອ້າຍວ່າ ເອົາໄປໂລດແຫຼະ ໄດ້ບຸນຫຼາຍເດ້ ເອົາໄປໂລດ. ໂອ້ຍ ແມ່ມັນຫືດໃສ່ໂລດໃດ ແມ່ມັນຕາຂຽວໃສ່. ແມ່ນແລ້ວລາວວ່າ ບໍ່ແມ່ນລູກເຈົ້າ ບໍ່ໄດ້ຢູ່ໃນທ້ອງໃນໄສ້ເຈົ້າ ເຈົ້າກໍທານໃຫ້ໄດ້ແລ້ວລາວວ່າ. ລາວຮັກຫັ້ນນະ ຜູ້ຍິງນະ ຮັກແພງລູກ ເລີຍວ່າ ເອົ້າ ຄັນເຈົ້າຖວາຍນີ້ໃຫ້ຄູບາໃຫ້ລູກ ຄູບາຊິໄປບວດນຳ ແຮ່ງດີ ແຕ່ວ່າຖາມມັນໜ້ອຍໆ ມັນກໍຢາກບວດເດ້ ນ້ອຍໆນີ້ກໍດີ ຄືຊຶມຊັບ ແມ່ກ່ອມຕະຫຼອດ ແມ່ເວົ້າຕະຫຼອດນະ. ເຮົາມາອະທິບາຍໃຫ້ຟັງກໍຍັງ ເຂົາຍັງຢາກບວດ ເຮົາກໍຍົວະເອົາແຫຼະເນາະ ເດັກນ້ອຍຢາກບວດ ຖາມພໍ່ ໃຫ້ຜົວຍັງບວດໂລດແລ້ວຊະ ບັດແມ່ຊັ້ນ ແມ່ນີ້ ໂອ້ຍ ບໍ່ໄດ້ໃດ ແມ່ແພງນະ ເປັນຫ່ວງລູກ ຮັກລູກນະ. ແຕ່ຄັນເອົາຈິງໆກໍຊິໄດ້ຢູ່ນະ ຄັນເວົ້າໃຫ້ລາວເຂົ້າໃຈນະ ໄດ້ບຸນຫຼາຍ. ອັນນີ້ຄືຜູ້ເປັນແມ່ນະ ຮັກແພງ ຮັກແພງລູກທີ່ສຸດເລີຍລະ ເຫັນບໍ່? ຮັກກວ່າພໍ່ອີກນະ ເຫັນບໍ່? ຕອນມີລູກມານີ້ຮັກແພງລູກຂະໜາດ ພໍ່ຮ້າຍລູກນີ້ ໂອ້ຍ ແມ່ຕາຂຽວໃສ່ເລີຍລະ ເຫັນບໍ່? ໃສ່ກັນໂລດໃດ ສັງເກດໂລດ ບໍ່ໄດ້ມີລູກນະ ເວລາພໍ່ຮ້າຍລູກ ຕີລູກຫຼາຍ ແມ່ນີ້ ໂອ້ຍ ໃຈຕົກຢູ່ຂະນອງ ອີ່ຕົນ ຢ້ານແຕ່ລູກເຈັບລູກປວດ ແພງ. ພໍ່ເຮັດຫຍັງລູກໜ້ອຍໜຶ່ງນີ້ ແມ່ເອີຍ ຮ້າຍໂລດໃດ໋ ບໍ່ ເຮັດບໍ່ຖືກບໍ່ຕ້ອງນະ ເຂົາຮັກແພງ ຜູ້ຍິງຮັກແພງລູກທີ່ສຸດເລີຍແຫຼະ ບໍ່ ເພາະວ່າຢູ່ໃນທ້ອງໃນໄສ້ເຂົາເດ້ ທຸກຢ່າງເຂົາເປັນຜູ້ໃຫ້ກຳເນີດເກີດມາ ເປັນຜູ້ລ້ຽງຜູ້ເກືອຫຼາຍກວ່າພໍ່ ເພິ່ນຈະວ່າຄຸນແມ່ນັ້ນຫຼາຍ ຫຼາຍກວ່າຄຸນພໍ່ອີກນະ ຕາມທີ່ພະພຸດທະເຈົ້າໄດ້ຕັດນະ. ແຕ່ຖ້າບໍ່ມີພໍ່ ລູກກໍບໍ່ໄດ້ເກີດອີກນະ ແຕ່ລື່ນກັນບໍ່ຫຼາຍດອກ. ເຮົາຄືຊິເຂົ້າໃຈເນາະ ເຂົ້າໃຈຢູ່ບໍ່? ຄວາມທຸກຂອງຜູ້ຍິງຫ້າປະການ ເຂົ້າໃຈຢູ່ບໍ່? ກໍເລີຍໄດ້ກ່າວເພີ່ມໜ້ອຍໜຶ່ງ ເພື່ອເປັນຄະຕິເຕືອນໃຈເຮົານະ. ກ່າວບຸກຄະລະອະທິຖານນະ ມີລູກສາວຄົນໜຶ່ງ ລູກສາວດຽວນະ ທີ່ລາວຈະຕ້ອງອອກບ້ານອອກເຮືອນ ໄປຢູ່ນຳພໍ່ແມ່ຜົວນະ. ອັນນີ້ຄືກ່າວໃຫ້ເຮົາຟັງເປັນຄະຕິທຳ ເອົາໄປຄິດພິຈາລະນານະ. ບາງມື້ມັນອາດຈະຖືກເຮົານະ ເຮົາອາດຈະໄດ້ມີຄອບມີຄົວ ອາດຈະໄດ້ມີລູກ ຫຼືອາດຈະໄດ້ໄປຢູ່ນຳພໍ່ຜົວແມ່ຜົວນະ. ເຮົາຕ້ອງຮູ້ຈັກເຮືອນສາມນ້ຳສີ່ເດີ. ຈັກຢູ່ບໍ່? ຈັກຢູ່ບໍ່ເຮືອນສາມນ້ຳສີ່? ຈື່ຢູ່ບໍ່? ມີໃຜແດ່ຈື່? ໜຶ່ງ ເຮືອນສາມຫຍັງແດ່? ຫຍັງ? ເຮືອນຜົມ. ໜຶ່ງ ເຮືອນຜົມນະ ບໍ່ແມ່ນເຮືອນຜົມພາສາໄທເດ້ ເຮືອນຜົມຢູ່ຫົວນະ ນະ ບໍ່ແມ່ນເຮືອນຜົມບ້ານຜົມເດ້ ເຮືອນຜົມຢູ່ຫົວນີ້ນະ ເຮົາຕ້ອງຫວີຕ້ອງລ້າງ. ສອງມາເຮືອນຫຍັງ? ເຮືອນຢູ່ເຮືອນນອນນັ້ນແຫຼະ ເຮືອນທີ່ຢູ່ພາອາໄສ. ສາມມາເຮືອນຄົວ ເຮົາຕ້ອງເປັນເຮັດກິນ ເວົ້າພາສາບ້ານເຮົາ ຕ້ອງເປັນເຮັດຢູ່ເຮັດກິນ ຕ້ອງເປັນຫາຢູ່ຫາກິນນະ. ເຮືອນສາມນ້ຳສີ່ຫຍັງ? ໜຶ່ງນ້ຳໃຊ້ ສອງນ້ຳກິນ ສີ່ມີຫຍັງ? ນ້ຳຫຍັງ? ນ້ຳໃສ ຍິ້ມແຍ້ມແຈ່ມໃສເດ້ ຢ່າຊິເຮັດບູດອຶ້ງຕຶ້ງໃສ່ກັນເດ້. ເວົ້າຫຍັງ? ເວົ້າມົວຫົວນວນ ເວົ້າມ່ວນຫົວນົວນະ. ຄົນບູຮານເພິ່ນມັກເວົ້າພາສາພໍ່ແມ່ນະ ຄືເປັນຄົນທີ່ວ່າເວົ້າດີ ແລ້ວກໍຍິ້ມແຍ້ມແຈ່ມໃສນະ. ຕໍ່ມາກໍນ້ຳໃຈ ເປັນຄົນມີຈິດໃຈດີ ອະນຸເຄາະກັນ ຮັກແພງກັນນະ. ເວລາໝູ່ເພື່ອນຜົວມາໃນບ້ານໃນເຮືອນກໍຕ້ອນຮັບ ທັກທາຍ ຖາມຂ່າວຄາວນະ ເອົານ້ຳມາສູ່ ຫຼືວ່າບໍ່ທັນກິນເຂົ້າກິນນ້ຳກໍເຮັດກິນເຮັດຢາກມາໃຫ້ກິນນະ. ອັນນີ້ເປັນການມີນ້ຳໃຈ ຕ້ອນຮັບຜູ້ທີ່ມາຢ້ຽມເຢືອນ ແລ້ວກະຄັນມີຂອງຝາກຂອງຕ້ອນໃຫ້ເລັກນ້ອຍໆ ໃຫ້ກຳລັງຜູ້ທີ່ຈະຈາກໄປນະ. ອັນນີ້ຄືນ້ຳໃຈ. ເພາະສະນັ້ນນ້ຳໃຈສຳຄັນຫັ້ນແຫຼະເດີ. ເຂົ້າໃຈເນາະ? ເຂົ້າໃຈບໍ່ລະ? ບໍ່ວ່າຊິບໍ່ຈື່ຈັກອັນເລີຍ. ຄວາມທຸກຂອງຜູ້ຍິງຫ້າປະການຄືຊິຈື່ຢູ່ດອກ ມີທຸກຄົນນະ. ແຕ່ວ່າໜ້າທີ່ເຮືອນສາມນ້ຳສີ່ນີ້ ຕ້ອງເອົາໄປໃຄ່ຄວນ. ຜູ້ໃດບັນທຶກສຽງໄວ້ ອັດໄວ້ ກໍຟັງອີກ ໄປໃຄ່ຄວນ. ຟັງຫຼາຍໆນີ້ຈະເຂົ້າໃຈນະ. ອັນນີ້ນີ້ເປັນໜ້າທີ່ຂອງເຮົາໂດຍຕົງເດ້ນີ້ນະ. ຄັນຜູ້ໃດເອົານີ້ໄປນຳໃຊ້ນະ ຫາຍຫ່ວງເລີຍນະ. ໄປຢູ່ນຳພໍ່ຜົວແມ່ຜົວ ສ້າງຄອບຄົວ. ຄັນເຮົາເຮັດໄດ້ ປະຕິບັດໄດ້ນີ້ ຕາມທີ່ຄູບາໄດ້ກ່າວໄປ ສະບາຍເລີຍແຫຼະ ສະບາຍມາກໆເລີຍນະ. ຄັນເຮົາໄດ້ໄປນັ້ນນະ ໄດ້ເອົາໄປນຳໃຊ້ ຄັນເຮົາເຂົ້າໃຈນະ. ໜ້ອຍນັກເດ້ ຜູ້ທີ່ຈະຮູ້ໜ້າທີ່ຂອງຕົນເອງນະ. ສ່ວນມາກມັນບໍ່ຄ່ອຍຮູ້ນະ ສ່ວນຫຼາຍນະ ບໍ່ຄ່ອຍຮູ້ໜ້າທີ່ຂອງຕົນເອງ ມັນມັກມີເລື່ອງມີບັນຫາເນາະ. ສະນັ້ນຄືຊິສົມຄວນແກ່ໂອກາດເວລາເນາະ ຄືທີ່ສົມມາພາຄວນນະ ໃນການບັນຍາຍທຳ ຫຼືວ່າອະພິປາຍທຳ ສູ່ອຸບາສົກອຸບາສິກາຟັງເນາະ ເລື່ອງຄວາມທຸກຂອງຜູ້ຍິງຫ້າປະການ ທີ່ພະພຸດທະເຈົ້າເພິ່ນໄດ້ຕັດໄວ້ນະ. ກໍເລີຍໄດ້ນ້ອມນຳເອົາພະສັດທຳນີ້ມາກ່າວສູ່ເຮົາຟັງ ເພື່ອປະໂຫຍດ ເພື່ອຄວາມສຸກນະ ຂອງທຸກທ່ານນັ້ນແຫຼະ ທີ່ໄດ້ສະຫຼະເວລາມາຟັງທຳເນາະ ໃນຄ່ຳຄືນນີ້. ກໍຂໍໃຫ້ພວກເຮົາທັງຫຼາຍຈົ່ງມີແຕ່ຄວາມສຸກ ຄວາມຈະເລີນໃນຊີວິດນະ ພົບພໍ້ແຕ່ຄວາມທີ່ດີໆງາມໆນະ. ປາດຖະໜາສິ່ງໜຶ່ງປະການໃດເປັນໄປໂດຍຊອບ ປະກອບໄປດ້ວຍທຳ ກໍຂໍໃຫ້ຄວາມຄິດ ຄວາມມັກ ຄວາມປາດຖະໜາຂອງທ່ານທັງຫຼາຍ ຈົ່ງສຳເລັດເບິດທຸກທ່ານທຸກຄົນ ແລະກໍຂໍໃຫ້ມີດວງຕາເຫັນທຳ ໃນອະລິຍະທຳ ເພື່ອທີ່ຈະນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ອັນພົ້ນ ອັນຊ້າບໍ່ນານນີ້ເນາະ ເບິດທຸກອາດທຸກອົງ ເບິດທຸກທ່ານທຸກຄົນດ້ວຍເທີ້ນ. ສາທຸ ສາທຸ.